ບໍ່ແມ່ນ ບໍ່ແມ່ນປິດ ມັນບີບເປັນສະວິດຫັ້ນໄວ້. ຈັ່ງໃດເຈົ້າ ມື້ນີ້ມາຄົບເນາະ. ໂອ້ ແຕ່ລະອົງໄປບິນທະບາດຈົນໄດ້ແລ່ນ. ໄປບິນທະບາດຈົນໄດ້ແລ່ນ ຢ້ານບໍ່ທັນ ອາຈານບໍ່ໄລ່ຍ່າງໄວ. ຮະ ອົງໃດໄດ້ແລ່ນມື້ເຊົ້ານີ້ມີບໍ່? ຮະ ເປັນຫຍັງກໍໄດ້ແລ່ນ? ຍ່າງໄວບໍ່? ມື້ອື່ນນີ້ແຫຼະ ເອົາກະຕ່າໃຫຍ່ໄປແລ້ວ. ມື້ອື່ນນີ້ເອົາກະຕ່າໃຫຍ່ໆໄປແລ້ວ. ກະຕ່ານ້ອຍເຕັມຄູ່ມືເວີຍ. ພໍ່ອອກແມ່ອອກໃສ່ບາດຈົນໄດ້ເຕັມກະຕ່າແຕ່ລະມື້. ສຽງກີມສຽງຄາມຫາມເລີຍ. ຜົນບຸນນະ ເປັນບຸນເປັນກຸສົນ ເປັນບຸນເປັນກຸສົນ ເປັນບຸນ. ເປີດເປັນບໍ່ນໍ? ໄປເບິ່ງເດີເຮີ້ຍ. ໄປເບິ່ງ. ໄປບິນທະບາດ ບາດໃຫຍ່. ອົງໃດໄດ້ ຢາກໄດ້ບາດ? ເບິ່ງກ່ອນ ບາດໃໝ່ໃດ໋ ເບີ 6 ບາດເບີ 6 ເບີນ້ອຍ. ເຈົ້າແມບກໍເອົາວະ ເອົາມາລອງທ່ອງສັບພີເບິ່ງເດີ ຖ້າທ່ອງສັບພີໄດ້ຈັ່ງໄດ້. ເອົາ ມາພີ້ແມ່. ເອົາມາເຍົາສັບພີເບິ່ງເດີ ລຸກມາເລີຍ ລຸກມາ ລຸກມາ. ໂອ້ ເອົາ ຜ້າກໍດຽວຊິຫາຜ້າໃໝ່ໃຫ້. ດັງໆແມ່ໝູ່. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ອະພິວາທະນະສີລິສະ ນິດຈັງ ວັດທາຍິໂນ ຈັດຕາໂຣ ວັດທັນຕິ ອາຍຸ ວັນໂນ ຮະ ເອົາໃໝ່ບໍ່ເດີ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວັດທາຍິໂນ ຈັດຕາໂຣ ວັດທັນຕິ. ແມ່ນໝູ່ຄາມບໍ່? ຄາມບໍ່ເຮີ້ຍ? ຫຶ? ຄາມຫຼືບໍ່ໄດ້ເວີຍ? ຮະ? ຄາມຫຼືບໍ່ໄດ້? ໄດ້ບໍ່? ໄດ້ບໍ່? ເອົາລອງເບິ່ງ ເອົາໃໝ່ ເອົາໃໝ່. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວັດທາຍິໂນ ຈັດຕາໂຣ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເຮັດບໍ່ເປັນວະ? ເຈົ້າເອົາໄປແລ້ວ. ຮະ? ແມ່ນບໍ່? ເອົາເຫຼັກລັອກໄປ. ສັນຕຸ ສັບພະໂລໂຄ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ເອົາເຫຼັກລັອກໄປວະ. ວັດທາຍິໂນ ຈັດຕາໂຣ ວັດທັນຕິ. ຮັລໂຫຼ ຮັລໂຫຼ ຢ້ານເປີດກໍໄດ້. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວັດທາຍິໂນ ຈັດຕາໂຣ ວັດທັນຕິ ອາຍຸ ວັນໂນ. 10 ເທື່ອກໍຂ້າມ 10 ເທື່ອໝູ່ເອີຍ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍຸຍຸໂຍໂຍ ມາແຕ່ໃສອີກ ຍຸຍຸ. ເອົາລອງເບິ່ງບາດນີ້ ເອົາຜູ້ດຽວເບິ່ງ. ສັບພີຕິໂຍວິວັດຊັນຕຸ ສັບພະໂລໂຄວິນັດສັດຕຸ ມາເຕພະວັດວັນຕະລາໂຍ ສຸຂີທີຄາຍຸໂກພະວະ ອະພິວາທະນະສີລິສສະ ນິດຈັງວັດທາຍິໂນ ຈັດຕາໂຣ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສົມພໍນັ່ງໃກ້ຄູບານ້ອຍ ຈະມາສວດໄປ ສັບພີຕິໂຍ ຫ້ວຍ. ເອົາ ໄດ້ລະ ເກັ່ງຊົມເຊີຍ. ຄ່ອຍເປັນຄ່ອຍໄປເນາະ. ຄ່ອຍເປັນຄ່ອຍໄປເນີ ແມ່ໂຍມມົງເນີ. ເອົາ ກາບເບິ່ງດູ ກາບເບິ່ງ ກາບເບິ່ງ ກາບເປັນບໍ່? ເອົາ ກາບ ກາບ ເອົາ ກາບຫັ້ນລະ ເອົາ ກາບ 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 ອີອໍເປ ອັນຊະລີນະ. ຮຽບຮ້ອຍ. ຄ່ອຍເປັນຄ່ອຍໄປ. ອາຍຸຈັກປີແລ້ວ? ແປດ ໝົດປີແປດຢູ່ນີ້ຫວາ. ສະເພາະມັນຈະມັກອອກແປດ. ລູກນ້ອຍ. ມື້ນີ້ຊິເວົ້າເລື່ອງໄປບິນທະບາດໃຫ້ຟັງ. ໄປບິນທະບາດແຕ່ລະສາຍ ແຕ່ລະສາຍກໍໄປແລ້ວ. ຍັງສາຍນີ້ບໍ່ທັນໄດ້ໄປ. ສາຍແຕ່ລະສາຍ ພໍອອກໄມ້ອອກກໍໃສ່ບາດ ໂອ້ ເປັນຈັ່ງບຸນເນາະ ພໍໄດ້ສັນເຂົ້າສັນນ້ຳ. ໂອ້ ເປັນອັນນີ້ຊິ ໂອ້ ໄອ້ຈົວນ້ອຍອອກຂະຫຍັນອອກບິນທະບາດແທ້. ຕື່ນຕັ້ງແຕ່ 4 ໂມງ ມາສວດມົນ ມາຕັ້ງສະມາທິພາວະນາ ເອົາບຸນໄປສົ່ງໃຫ້ພໍ່ອອກແມ່ອອກ. ນັ່ງສະມາທິສວດມົນເສັດຮຽບຮ້ອຍ ກໍເອົາບຸນ ຫອບບຸນໄປໃຫ້ແມ່ອອກ. ຜູ້ໃດໄດ້ໃສ່ບາດ ຜູ້ໃດໄດ້ທຳບຸນ ແມ່ອອກກໍໄດ້ຮັບ. ພໍ່ອອກແມ່ອອກກໍຮັບບຸນ ຮັບກຸສົນ ຮັບບຸນ ຮັບບາລະມີແຫຼະ. ແຕ່ກຸ່ມຈົວເດັ່ນນີ້ ຈົວນ້ອຍຢາກຫຼາຍເນາະ ຕະປອດຕະແປດ 14 ອົງວະ ມື້ເຊົ້ານີ້. ໂອ້ ຊິໄດ້ໄປແບ່ງກຸ່ມທາງຈົວດຳໄດ້ລະ. ຈົວດຳຈັກອົງ? ເກົ້າ ເກົ້າອົງ. ປຸ່ມອັນນ້ອຍໆ ກົດລະຕິ. ເຂົາລັອກໄວ້ ເຂົາບໍ່ໃຫ້ເປີດ ໄຟມັນຮົ່ວ. ແລ້ວກໍກຸ່ມຂອງຈົວຫຍັງລະ ຈົວສັກອີກຈັກອົງ? ເກົ້າ. ກຸ່ມ ໂອ້ ຢາກໄປແຕ່ກຸ່ມຂອງພະອາຈານ. ມື້ແລງກໍຊິ ຫຼັງຈາກຊິສວດມົນເສັດຮຽບຮ້ອຍ ກໍຊິໄດ້ແບ່ງກັນໃຊ້ແລ້ວເນາະ. ແບ່ງກັນໄປແລ້ວນະ ແບ່ງກັນໄປວ່າສາຍນັ້ນສາຍນີ້. ແຕ່ຖ້າຢາກໃຫ້ໄວ ເຮົາກໍເບິ່ງຫັ້ນແຫຼະ ຈົວນ້ອຍຢູ່ຖູສາລາ. ໂທດສ່ຳກັນ ສ່ຳກັນເນາະ ເນາະ. ເພາະວ່າຄັນວ່າໄປຫຼາຍມັນກໍຕ້ອງໃຊ້ ຄັນໃຊ້ຫຼາຍ ແຕ່ວ່າເອົາໄປເທື່ອລະສາມບໍ? ພຸ້ນແຫຼະ ບັດໃກ້ເຂົ້າໂຮງຮຽນພຸ້ນລະ ກໍໄປຄືເກົ່າແຫຼະເນາະ. ເອົາຄືເກົ່າ ຫຼືວ່າເອົາແບບໃດໃຫ້? ເອົາຄືເກົ່າເນາະ. ເອົາຄືເກົ່ານັ້ນແຫຼະ ປັບປ່ຽນ ແຕ່ວ່າເອົາຖົງຢາງໃສ່ເພີ່ມແມ່ນບໍ່? ເອົາຖົງຢາງດຳ ເອົາຖົງຢາງໃຫ້. ໂອ້ ຖົງນ້ອຍໆຫັ້ນຊິບໍ່ໄດ້ ພໍ່ອອກແມ່ອອກເພິ່ນໃສ່ບາດໃຫ້ຈົນແຂນຂ້າງແຂນແອວ. ພໍ່ອອກແມ່ອອກເພິ່ນມີຈິດສັດທາເດ້ ເຂົ້າເຮືອນນັ້ນກໍແວະ ເຂົ້າເຮືອນນີ້ກໍແວະ. ພໍ່ອອກແມ່ອອກກໍມີຈິດສັດທາຖວາຍ ໂອ້ ເປັນບຸນ ເຈົ້າວ່າ ໄປບິນທະບາດໄດ້ອາຫານການກິນ ອັນຢູ່ອັນກິນ. ໄອ້ຈົວນ້ອຍຈຶ່ງໄດ້ອຸ້ມມາພະລຸງພະລັງ ມາກໍແບ່ງກັນໄດ້ມື້ເຊົ້ານີ້ນະ. ເ ເຮັດເປັນກອງລຽງໆ ຂະໜົມໃຜຂະໜົມມັນ ແບ່ງອາຫານອັນຢູ່ອັນກິນ ເອົາໃຫ້ແມ່ຄົວຈັດສັນ ແມ່ຄົວກໍຈັດສັນຂຶ້ນໂຕະອາຫານ ເຫຼືອພະເຈົ້າພະສົງອົງເນນ ແລ້ວກໍຕໍ່ແມ່ຂາວ ຕໍ່ແມ່ຂາວກໍຕໍ່ແມ່ຄອກແມ່ຄົວ ຈົນສຸດທ້າຍນາຍຊ່າງ ພໍນາຍຊ່າງກິນຢູ່ກິນເສັດຮຽບຮ້ອຍ ກໍຕໍ່ໃຫ້ເປັນອາຫານແມວອາຫານໝາ ເສັດຮຽບຮ້ອຍກໍເປັນອາຫານມົດຕໍ່ ນີ້ ໄດ້ບຸນໄດ້ກຸສົນຕໍ່ໆໄປ. ນີ້ລະ ມົດແມງກໍເປັນບຸນໄດ໋ ເຮົາໃຫ້ອາຫານເພິ່ນ ເຮົາໃຫ້ອັນຢູ່ອັນກິນ ອອກຕົນຍາດໂຍມກໍໄດ້ບຸນໄດ້ກຸສົນ. ນີ້ລະ ພະອາຈານຈະວ່າ ເຮົາຕອນເຊົ້ານະ ທຸກເຊົ້ານີ້ມາສວດມົນອະລະຫັງສຳມາສຳພຸດໂທກໍຍັງດີ ເສັດຮຽບຮ້ອຍ ອຸ້ມບຸນໄປໃຫ້ເຂົາເຈົ້າ. ສັງເກດເບິ່ງແມ້ ອົງໃດມັກເຮັດບາດຕົກຫັ້ນນະ ບຸນຢາກຕົກເດ້. ເຮົາອຸ້ມບາດໄປນີ້ ອຸ້ມໂດຍສະຕິ ບໍ່ແມ່ນຄືໂຈອ້ນກັບໂຈໃດມື້ເຊົ້ານີ້ ໂຈອ້ນກັບໄປແລ້ວ ໄປແລ້ວລົ້ມກັນນະ ກັບໄປແລ້ວກໍ ໂອ້ ໄປບິນທະບາດຈະໄປລົ້ມກັນໃຫ້ໝູ ລົ້ມກໍບໍ່ໄດ້ເດ້ ຕ້ອງສັງລວມ ສັງລວມ ສັງລວມກາຍ ສັງລວມວາຈາ ສັງລວມໃຈ ເດີນໄປດ້ວຍຄວາມສະຫງົບ. ພໍໄປຮອດເຮືອນຮອດຊານຂອງພໍ່ອອກແມ່ອອກກໍໄຂຝາບາດ ໄຂຝາບົງຝາບາດ ແມ່ອອກແມ່ຕົນຍາດໂຍມກໍໃສ່ບາດທຳບຸນ ກໍພໍໃສ່ບາດທຳບຸນເສັດຮຽບຮ້ອຍ ໃຫ້ພອນ ໃຫ້ພອນກໍສຸຂີທີຄາຍຸໂກ ບໍ່ຕ້ອງນົບມືນະ ບາງອົງຢາກນົບມືບາດຈົນລ່ວງ ໂດຍສະເພາະເຈົ້ານ້ອຍເຮົາກໍມີແຕ່ເອົາມືປົກບາດເຮົາ ເຮົາກໍວ່າ ສຸຂີທີຄາຍຸໂກ ພະວະ ອະພິວາ ເສັດຮຽບຮ້ອຍກໍຢາດນ້ຳທຸກຂະປັດຕາ ຢ່າໄປຢາດອີມີນາເດ້ ມັນບໍ່ຈົບຈັກເທື່ອເດ້. ໃຫ້ພອນກໍສັ້ນໆ ມາເສັດຮຽບຮ້ອຍ ເຮົາມາວັດ ເຮົາຍັງໄດ້ໃຫ້ພອນອີກເດ້. ພໍ່ອອກແມ່ອອກໃສ່ບາດ ເຂົາເຈົ້າກໍຢາກໄດ້ບຸນ ຢາກໄດ້ກຸສົນ ເຂົາເຈົ້າກໍໄດ້ອານິສົງ ອານິສົງໃສ່ບາດນີ້ນະ ເຮັດໃຫ້ເຮົາ ຫຼັກໆຄືໄດ້ນອນຕື່ນເຊົ້າ ແມ່ນບໍ່? ພໍ່ອອກແມ່ອອກກໍໄດ້ຕື່ນເຊົ້າແລ້ວ ຕື່ນເຊົ້າລຸກໜຶ້ງເຂົ້າເປົ່າໄຟ ຢ້ານບໍ່ທັນໃສ່ບາດ. ຫຼາຍຄົນຍັງຖາມວ່າ ໂອ້ຍ ຕັ້ງແຕ່ອາຈານລິນມາບິນທະບາດນີ້ ພວກຂ້ານ້ອຍຄືວ່າຄຶກຄັກຂຶ້ນ ວ່າຊັ້ນ. ເປັນຫຍັງຄຶກຄັກ ວ່າຊັ້ນ. ບໍ່ຄຶກຄັກຈະໄດ້ ໄດ້ຕື່ນເຊົ້າໜຶ້ງເຂົ້າເປົ່າໄຟ. ລູກສາວກໍຊິໄດ້ຜົວບັດນີ້ລະ. ອ້າວ ເປັນຫຍັງລະ? ອ້າວ ມັນຂະຫຍັນຂຶ້ນເດ້. ແຕ່ກ່ອນນີ້ 7 8 ໂມງ 9 ໂມງຍັງບໍ່ຕື່ນນອນ. ຄູ່ມື້ນີ້ຕື່ນນອນມາລຸກໜຶ້ງເຂົ້າເປົ່າໄຟໃຫ້ພໍ່ໃຫ້ແມ່ໄດ້ໃສ່ບາດ. ນີ້ເຫັນບໍ່? ອານິສົງຫຼັກໆ ແລ້ວກໍຍັງເຮັດໃຫ້ເຮົາໄດ້ບຸນໄດ້ກຸສົນ ອຸທິດບຸນກຸສົນໃຫ້ພໍ່ໃຫ້ແມ່ເຮົາ ຜູ້ທີ່ລົ້ມຫາຍຕາຍຈາກນີ້ ເຫັນບໍ່? ພໍ່ແມ່ທີ່ລົ້ມຫາຍຕາຍຈາກໄປ ບາງທີນີ້ເຮົາອາດຈະບໍ່ມີເວລາໄປວັດໃດ໋ ບາງຄອບຄົວນະ ເຮົາອາດຈະບໍ່ມີເວລາໄປວັດ. ອານິສົງທີ່ເຮັດໃຫ້ເຮົາໄດ້ບຸນໄດ້ກຸສົນ ໄດ້ບຸນໄດ້ບາລະມີ ທີ່ມີພະເຈົ້າພະສົງໄປບິນທະບາດໜ້າເຮືອນນະ ຫຼັກໆຄືເຮັດໃຫ້ເຮົານີ້ໄດ້ເຮັດບຸນໃຫ້ພໍ່ໃຫ້ແມ່ຄູ່ມື້ຄູ່ມື້. ພໍ່ແມ່ເຮົາທີ່ເພິ່ນທີ່ລົ້ມຫາຍຕາຍຈາກໄປ ຫຼືວ່າຍາດຕິພີ່ນ້ອງທີ່ລົ້ມຫາຍຕາຍຈາກໄປ ມີພະເຈົ້າພະສົງໄປຮັບບິນທະບາດ ເຮົາກໍປ້ອນບາດຄູ່ມື້ ເຮົາກໍອຸທິດບຸນກຸສົນໃຫ້ເພິ່ນທຸກມື້ນະ. ພະເຈົ້າພະສົງກໍໃຫ້ພອນຢາດນ້ຳ ອຸທິດບຸນກຸສົນ ສົ່ງບຸນສົ່ງກຸສົນຫາເພິ່ນ. ເພິ່ນກໍໄດ້ຮັບບຸນຮັບກຸສົນ ເພິ່ນກໍ ໂອ້ ອວຍພອນໃຫ້ລູກໃຫ້ຫຼານ ລູກຫຼານໄດ້ມີຄວາມກະຕັນຍູກະຕະເວທີເນາະ. ວັດກະເຂົ້າ ບາດກະໃສ່ ຕັ້ງໃຈເຮັດບຸນເຮັດກຸສົນໃຫ້ພໍ່ໃຫ້ແມ່. ນີ້ເປັນສິລິມົງຄົນນີ້ນະ. ພໍ່ແມ່ເພິ່ນທີ່ລົ້ມຫາຍຕາຍຈາກ ອຶດໆຢາກໆ ກໍໄດ້ຮັບບຸນຮັບກຸສົນຈາກລູກຈາກຫຼານ. ພໍ່ແມ່ກໍດີອົກດີໃຈແຫຼະ ຜູ້ທີ່ລົ້ມຫາຍຕາຍຈາກ ຕາຍເປັນຜີໜີຈາກກັນ. ນີ້ອານິສົງຜົນບຸນເຮັດໃຫ້ເຮົານີ້ໄດ້ເຮັດບຸນເຮັດທານຫາພໍ່ຫາແມ່ ຜູ້ທີ່ລົ້ມຫາຍຕາຍຈາກ. ແລ້ວກໍຍັງເຮັດໃຫ້ເຮົານີ້ມີສຸຂະພາບແຂງແຮງ ຕື່ນເປັນເວລາ ທຸກມື້ 4 ໂມງກໍຕ້ອງຕື່ນ ຕື່ນຂຶ້ນມາຫຸງເຂົ້າຫຸງນ້ຳ ຕົ້ມເຂົ້າຕົ້ມນ້ຳ ຫຸງຫາອາຫານ ຕຽມໃສ່ບາດທຳບຸນໃຫ້ພະເຈົ້າພະສົງອົງເນນ. ເຮົາກໍຢູ່ທາງວັດ ເຮົາກໍສວດມົນນີ້ ພໍອອກໄມ່ອອກກໍໄດ້ຍິນສຽງລະຄົງລະຄັງຢູ່ວັດ ໄດ້ຍິນສຽງສວດມົນ. ໂອ້ ອີກປະມານ 6 ໂມງນີ້ເພິ່ນຊິອອກມາບິນທະບາດ. ພວກຂ້ານ້ອຍກໍຕຽມໃສ່ຖົງໃສ່ໄຖ່ ໃສ່ແອບຂອງແອບເຂົ້າ ໃສ່ກະປຸກ ໃສ່ແອບ ແນວຢູ່ແນວກິນ ໃສ່ຖົງໃສ່ໄຖ່ໄວ້ຖວາຍພະສົງອົງເນນ. ເຮົາກໍອອກບິນທະບາດນີ້ ອອກບິນທະບາດຕາມສາຍ ຄືພະອາຈານບອກ ເຮົາກໍເອົາບຸນນີ້ໄປສົ່ງໃຫ້ແຕ່ລະເຮືອນ ແຕ່ລະເຮືອນ. ເຮືອນໃດທີ່ໃສ່ບາດເຮົາ ເຮືອນນັ້ນກໍໄດ້ຮັບບຸນນຳເຮົາ ໄດ້ຮັບບຸນໂດຍຕົງ. ແຕ່ເຮືອນໃດທີ່ບໍ່ໄດ້ໃສ່ບາດ ເຮົາກໍມີແຕ່ແຜ່ເມດຕາໃຫ້ເພິ່ນ ເອົາ ໃຫ້ເພິ່ນຢູ່ດີມີແຮງເດີ ໂຍໂຍຍິ່ງຍິ່ງ ໃຫ້ຄ້ຳໃຫ້ຄູນ ໃຫ້ລ່ຳໃຫ້ລວຍນີ້ ຈະໄດ້ມີຢູ່ມີກິນ ຈະໄດ້ໃສ່ບາດທຳບຸນນີ້. ມີຄັ້ງໜຶ່ງເນາະ ຕອນພະອາຈານໄປບິນທະບາດຢູ່ທາງ ຢູ່ຫຼັກ 20 ຫັ້ນລະ ແຕ່ກ່ອນໄປບິນທະບາດ ມີຮ້ານໜຶ່ງ ເປັນຮ້ານຂາຍເຂົ້າສານ. ຮ້ານຂາຍເຂົ້າສານນີ້ເປັນໄອ້ນ້ອງເຜົ່າມົ້ງ ເຂົາຈະນັບຖືຜີ. ພໍນັບຖືຜີປຶບ ຕົກຕອນເຊົ້າມາເຂົາກໍຈຸດທູບເນາະ ຈຸດທູບ ເທດສະການ ເຂົາເອີ້ນວ່າບຸນຈິນຈຽງບໍ ບຸນຈິນຈຽງ ເຂົາກໍຈຸດທູບມາ. ບັດນີ້ຈຸດໄປ ບັດນີ້ໄຟໄໝ້ແລ້ວ ບັດນີ້ໄຟໄໝ້ຮ້ານບ່ອນເພິ່ນຈຸດຫັ້ນນະ. ພະອາຈານເຫັນເຂົາ ໂອ້ ແມ່ອອກເອີຍ ໄອ້ໄຟໄໝ້ຮ້ານເຈົ້າຫັ້ນນະ. ແມ່ອອກກໍນຶກວ່າ ໂອ້ ເຮົາຈຸດບູຊາຜີຫັ້ນນະ ເອົາ ໄໝ້ ມັນຊິໄໝ້ຮ້ານເຈົ້າໄດ໋ ມັນຈະໄດ້ເອົານ້ຳມອດເກືອບບໍ່ທັນ. ອັນນັ້ນກໍອານິສົງຜົນບຸນທີ່ ຖ້າບໍ່ເຫັນນີ້ແມ່ນຄືກັບໄຟໄໝ້ຕະຫຼາດຢູ່ທ່າແຂກຫັ້ນລະ ໄໝ້ໝົດ. ອັນນີ້ກໍອານິສົງຜົນບຸນ ເຮັດໃຫ້ເຮົານີ້ ຢ່າງນ້ອຍໆກໍໄດ້ເບິ່ງໄດ້ເຫັນອອກຕົນຍາດໂຍມ. ເຫັນບໍ່ ບາງຄູ່ບາງຄົນເນາະ ບາງຄູ່ບາງຄົນນີ້ຢູ່ເຮືອນຢູ່ຊານ ບໍ່ມີລູກບໍ່ມີຫຼານ ບໍ່ມີລູກບໍ່ມີຫຼານ ພໍລົ້ມເຈັບເປັນເອັນອຸ່ນ ບໍ່ມີໃຜເບິ່ງ ບໍ່ມີໃຜເຫັນ. ແຕ່ອັນນີ້ມີພໍ່ອອກແມ່ອອກນີ້ໃສ່ບາດ ເຫັນບໍ່ ເຮົາໄປແຕ່ລະມື້ແຕ່ລະມື້ນີ້ ຕູ້ສິລະພົງ ຕູ້ສອລະພົງ ກໍໃສ່ບາດໃຫ້ເຮົາຄູ່ມື້ ລາວກໍຂີ່ລົດເລາະເບິ່ງໄດ້ ອ້າວ ອາຈານມາແລ້ວເດີນີ້. ຄ້າຍໆກັບເປັນກະບອກສຽງ ປ່າວແຈ້ງຂ່າວ ປ່າວເຕືອນລູກຫຼານວ່າ ໃຫ້ຕື່ນມາເດີ ຂະຫຍັນຂັນແຂງ ຕັ້ງໜ້າຕັ້ງຕາທຳມາຫາກິນ ຕັ້ງໜ້າຕັ້ງຕາທຳບຸນໃສ່ບາດນີ້. ກໍເປັນ ເອົາເວົ້າງ່າຍໆ ຄືສະແດງເຖິງຄວາມສາມັກຄີໄປໃນຕົວເລີຍ. ພະເຈົ້າພະສົງກໍອອກໄປໂປດອອກຕົນຍາດໂຍມ ອອກຕົນຍາດໂຍມກໍຕຽມໃສ່ບາດທຳບຸນ ຖວາຍພັດຕາຫານໃຫ້ລູກໂຈລູກເນນ. ລູກໂຈລູກເນນເຮົາກັບມາກໍຄົບສັນອາຫານອັນຢູ່ອັນກິນ ຕົກຕອນແລງມາ ຕົກຕອນເຊົ້າມາກໍສວດມົນໄຫວ້ພະ ແຜ່ເມດຕາໃຫ້ເຈົ້າພາບເຈົ້າສັດທາທີ່ເຂົາເຈົ້າໃສ່ບາດທຳບຸນນະ ເປັນບຸນເປັນກຸສົນ ໄດ້ບຸນໄດ້ກຸສົນ ໄດ້ບຸນໄດ້ບາລະມີແນ່. ພໍ່ອອກແມ່ອອກກໍ ໂອ້ ດີອົກດີໃຈ ໂອ້ ໄດ້ໃສ່ບາດໄດ້ທຳບຸນ. ເຫັນບໍ່ ຝົນຕົກເຂົາກໍຕື່ນນອນມາແມ່ນບໍ່? ຝົນຕົກມາກໍຕື່ນນອນມາໃສ່ບາດ. ບາງຄົນນີ້ ໂອ້ ຢ້ານພະບໍ່ໄດ້ສັນ ມີກ້ວຍກໍໃສ່ກ້ວຍ ມີໄຂ່ກໍໃສ່ໄຂ່ ມີຂະໜອກຂະໜົມ. ບາງຄົນນີ້ ໂອ້ ເອົາລູກເຈ້ຍລູກອອກຫຼານມາ ຢາກໃຫ້ລູກໃຫ້ຫຼານນີ້ເປັນຄົນຮູ້ຜູ້ດີ ໃຫຍ່ຂຶ້ນມາໃຫ້ນັບຖືພະພຸດທະສາສະໜາ ໃຫຍ່ຂຶ້ນມາໃຫ້ເປັນຄົນຮູ້ຜູ້ດີຂອງພໍ່ຂອງແມ່. ພໍ່ແມ່ພາເຮັດພາທຳ ສ້າງນ້ຳກະທຳບຸນເນ່ ສອນໃຫ້ຕັ້ງແຕ່ນ້ອຍເຂົ້າວັດເຂົ້າວາ ໃຫ້ເປັນຄົນຮູ້ຜູ້ດີຂອງພໍ່ຂອງແມ່ນີ້ ໂອ້ ພໍ່ແມ່ກໍພູມອົກພູມໃຈ. ຍັງບອກວ່າ ພໍ່ແມ່ນີ້ ຖ້າມີລູກນີ້ ຢາກໃຫ້ລູກນີ້ເປັນຄົນຮູ້ຜູ້ດີ ຢາກໃຫ້ລູກນີ້ໄດ້ຮຽນໜັງສື ຢາກໃຫ້ລູກນີ້ໄດ້ຄູ່ຄອງທີ່ດີ ຢາກມັ່ງຢາກມີ ຢາກລ່ຳຢາກລວຍນີ້ ຢາກໃຫ້ລູກນີ້ນະ ພໍ່ແມ່ຍອມເຮັດທຸກສິ່ງທຸກຢ່າງ. ນີ້ ຢ່າງເຂົາເຈົ້າໃສ່ບາດທຳບຸນແຕ່ລະເຊົ້າ ແຕ່ລະເຊົ້າກໍເປັນແບບເປັນຢ່າງໃຫ້ລູກໃຫ້ຫຼານ ເຫັນບໍ່? ບາງຄົນນີ້ເອົາລູກເອົາຫຼານມານັ່ງລຽງໆໄວ້ ລູກຫຼານກໍໃສ່ບາດ ໃສ່ບາດໄອ້ຈົວນ້ອຍກໍບາງທີບາງມື້ໄອ້ຈົວນ້ອຍກໍຖິ້ມຂະໜົມໃຫ້ ເອົາເຮືອນນັ້ນໄປໃຫ້ເຮືອນນີ້ ເອົາເຮືອນນີ້ໄປໃຫ້ເຮືອນນັ້ນ ເປັນການປຸກຈິດສຳນຶກໃຫ້ນ້ອງນ້ອຍ ລູກໆຫຼານໆໄດ້ເຂົ້າວັດເຂົ້າວາ ໄດ້ເປັນຄົນຮູ້ຜູ້ດີຂອງພໍ່ຂອງແມ່. ບາງຄົນຍັງຖາມວ່າ ໂອ້ ອາຈານ ຮູ້ແນວນີ້ລະ ຂ້ານ້ອຍນີ້ຢາກໃຫ້ມາແຕ່ປີທີ່ແລ້ວນີ້ບິນທະບາດ. ພະອາຈານກໍເລີຍຄ່ອຍປັບ ຄ່ອຍປ່ຽນ ຄ່ອຍປຸງ ຄ່ອຍປັບປຸງໃຫ້ຕາມລຳດັບ ຕາມລຳດັບ. ເຫັນບໍ່ ປີທີ່ແລ້ວເຮົາບໍ່ໄດ້ບິນທະບາດ ປີນີ້ເຮົາບິນທະບາດ ອອກຕົນຍາດໂຍມກໍ ໂອ້ ໃຫ້ຄວາມສຳຄັນ ໃສ່ບາດທຳບຸນ. ໄອ້ຈົວນ້ອຍກໍຈະໄດ້ ບາງມື້ກໍຈະໄດ້ຫາມມາຂະໜົມ ບາງມື້ກໍຈະໄດ້ຫາມກ້ວຍ ຫາມຜັກ ແນວຢູ່ແນວກິນ. ບາງມື້ແມ່ອອກກໍໃສ່ຜັກກັນຈອກກັນຈອງ ໝາກກອກໝາກກ້ວຍ. ມື້ກ່ອນຫັ້ນພໍ່ຕູ້ໜຶ່ງໃສ່ໄຂ່ ໃສ່ໄຂ່ປະມານ 10 ໜ່ວຍ ບໍ່ໄດ້ກິນຈັກໜ່ວຍຊ້ຳ ແຕກໝົດ. ໄອ້ຈົວນ້ອຍບໍ່ຮູ້ເດ້ ໄອ້ຈົວນ້ອຍກໍຫິ້ວຊ້າຍຫິ້ວຂວາເນາະ ມັນໜັກເນາະ. ພໍຫິ້ວໜັກ ບາດນີ້ມັນເຕັງໄປເຕັງມາແຕກໝົດ. ພໍແຕກແມ່ຄົວກໍມາພິຈາລະນາ ຊິຖິ້ມກໍເສຍດາຍ ຊິບາຍກໍຂີ້ລຽດ ກໍເລີຍວ່າ ເອົ້າ ເຮັດເປັນເຂົ້າຕົ້ມໂຈກຊະ. ນີ້ ແມ່ຄົວກໍເລີຍບໍ່ຕ້ອງເອົາສະເພາະໄຂ່ຫັ້ນ. ແນະນຳເດີ ຖ້າຜູ້ໃດໃສ່ບາດດ້ວຍໄຂ່ກໍກະລຸນາ 2 in 1 ຕົ້ມສາກ່ອນ. ບໍ່ແມ່ນວ່າຊິເອົາໄຂ່ດິບໃສ່ ແຕກໝົດ ບໍ່ໄດ້ກິນ ບໍ່ໄດ້ສັນນະ. ພໍ່ໃຫຍ່ໃສ່ບາດແລ້ວໄຂ່ດິບ ແຕກໝົດ ເສຍດາຍ. ແມ່ນໄອ້ຈົວໃດຫິ້ວກໍມື້ນັ້ນ ໃສ່ກະຕ່າເນາະ. ແຕ່ກໍເປັນຫຍັງ ປະສົບການ ເຮົາກໍບອກກັນ. ບາງຄົນນີ້ຖາມ ບາງຄົນນີ້ຖາມໄດ໋ ພະອາຈານ ແມ່ອອກ ແມ່ອອກ ບ້າ ຊ່ວງນີ້ຄືປາຫຼາຍແທ້ ວ່າຊັ້ນ. ຊ່ວງນີ້ຜູ້ໃດກໍໃສ່ປາ. ໂອ້ ຕັ້ງແຕ່ອາຈານມານີ້ນະ ຕັ້ງແຕ່ອາຈານມາບິນທະບາດນີ້ ຮູ້ສຶກວ່າໄດ້ກິນປາຫຼາຍ. ເອົາ ເປັນຫຍັງ? ໂອ້ ລູກຊາຍໄປໃສ່ເບັດໃສ່ມອງ. ແຕ່ກ່ອນນີ້ ໂອ້ຍ ເບັດກໍບໍ່ໃສ່ ມອງກໍບໍ່ໃສ່. ບັດນີ້ເລີ່ມໃສ່ເບັດໃສ່ມອງເປັນລະ. ນະ ເຫັນບໍ່? ອານິສົງຜົນບຸນ ເຮົາໄປບິນທະບາດນະ ລູກ ຜູ້ເປັນລູກເປັນຫຼານກໍຂະຫຍັນໄດ໋ບັດນີ້. ເພາະສະນັ້ນແລ້ວ ເປັນອານິສົງເປັນບຸນທີ່ເຮົາໄດ້ໄປບິນທະບາດ. ເຮົາໄດ້ໄປບິນທະບາດໂປດອອກຕົນຍາດໂຍມ. ວ່າເລື່ອງໄປບິນທະບາດ ພະອາຈານເຄີຍເລົ່າໃຫ້ເທື່ອໜຶ່ງໃຫ້ຟັງ. ຕອນພະອາຈານຢູ່ໄທເນາະ ໄປບິນທະບາດກັບຫຼວງປູ່ ໄປສອງອົງ. ໄປບິນທະບາດກັບຫຼວງປູ່ສອງອົງຢູ່ພຸ້ນ ໄປງານປະຕິບັດທຳ. ບັດນີ້ມີແມ່ຕູ້ໜຶ່ງ ແມ່ຕູ້ນີ້ລາວເປັນຄົນແຄ້ວຫາດ. ຮູ້ຈັກບໍ່ແຄ້ວຫາດ? ແຄ້ວໝາກຫັ້ນນະ ຍຳໝາກຫັ້ນນະ ຍຳໝາກກິນໝາກ. ແຕ່ລະມື້ລາວກໍລຸກມາໃສ່ບາດລະ ກໍມີຫຼານນ້ອຍລາວຜູ້ໜຶ່ງ ແລ້ວກໍມີໝາໂຕໜຶ່ງ. ແຕ່ລະມື້ລະອອກມາລະ ຊ່ວງນັ້ນເປັນຍາມໜາວ. ຊ່ວງນັ້ນລະແມ່ນຍາມໜາວ ລາວກໍຟິງໄຟ ຕື່ນເຊົ້າມາລະຟິງໄຟກັບໝານ້ອຍກັບຫຼານນ້ອຍ ໃສ່ເຂົ້າ. ລາວກໍບໍ່ມີຫຍັງລະ ແຕ່ລະມື້ກໍມີແຕ່ເຂົ້າຫຼ້າໆນີ້ລະໃສ່ນະ. ລາວກໍໃສ່ເຂົ້າແບບໃສ່ເຂົ້າຫຼ້ານີ້ລະ ຈົກ ມື້ໃດກໍຈົກ ມື້ໃດກໍຈົກໃສ່ບາດ ແລ້ວກໍຍົກມືວ່າ ໂອ້ຍ ຜົວກູຕາຍໄປກໍຂໍໃຫ້ມາຮັບເອົາເດີ ວ່າຊັ້ນ. ຖ້າຜູ້ເປັນຜົວກໍ ສົມມຸດວ່າຖ້າຜູ້ເປັນຜົວເວົ້າໄດ້ກໍ ມຶງກໍຫາອັນຢູ່ອັນກິນໃຫ້ກູແດ່ຕິ ມື້ໃດກໍໃຫ້ກູກິນເຂົ້າຫຼ້າໆນີ້ ກູກໍຊິມີເຫື່ອມີແຮງໄປເຮັດວຽກເຮັດການພຸ້ນເນາະ. ສົມມຸດວ່າຖ້າຜົວເວົ້າໄດ້ກໍໄດ້. ມື້ນັ້ນເພິ່ນຮອດຄົບມື້ລອບ ມື້ຜົວເພິ່ນເສຍມື້ນັ້ນນະ ຮອດຄົບລອບຜົວເພິ່ນເສຍ ເພິ່ນກໍເອົາຫຼານນ້ອຍ ຫຼານນ້ອຍ ແລ້ວກໍມີຕົ້ມປາກະປ໋ອງ ເຂົາເອີ້ນວ່າທອດນັ້ນລະ ທອດ ຫຼືວ່າຜັດ ຜັດປາກະປ໋ອງ. ພໍທອດປາ ຜັດປາກະປ໋ອງເສັດຮຽບຮ້ອຍກໍມາໃສ່ບາດ. ຍາພໍ່ເພິ່ນກໍຕຽມຊິເປີດຝາບາດ ເພິ່ນວ່າ ໂອ້ຍ ມື້ນີ້ແມ່ນຄົບຮອບມື້ຕາຍໄອ້ຜົວຂ້ານ້ອຍເດີ ຍາພໍ່ເດີ. ເປັນຈັ່ງໃດ ເພິ່ນມາເຂົ້າຝັນຢູ່ບໍ່? ຍາພໍ່ຖາມ. ໂອ້ ຕັ້ງແຕ່ມັນຕາຍໄປນີ້ກໍບໍ່ຝັນເຫັນຈັກເທື່ອ ວ່າຊັ້ນ. ເອົ້າ ບໍ່ຝັນເຫັນຈັກເທື່ອ ເປັນຈັ່ງໃດ ບໍ່ແມ່ນເຂົາໄປມີເມຍໃໝ່ແລ້ວບໍ່? ໂອ້ຍ ຂະໜາດຕາຍໄປກໍຍັງເຈົ້າຊູ້ ກໍຍັງງຶດລະວ່າ. ບັດນີ້ກໍເລີຍ ຍາພໍ່ເພິ່ນກໍເລີຍວ່າ ເປັນຈັ່ງໃດ ຖາມຂ່າວ. ຕາຍໄດ້ຈັກປີຈັກວັນແລ້ວ? ໂອ້ ມັນຕາຍໄດ້ 2-3 ປີແລ້ວ ວ່າຊັ້ນ. ມື້ນີ້ແມ່ນຄົບຮອບ ວ່ານະ ມື້ນີ້ແມ່ນຄົບຮອບມື້ເສຍຊີວິດຂອງຜົວ. ຜູ້ໃດກໍຄືວ່ານັ້ນແຫຼະເນາະ ຜົວຕາຍຊິກໍຄິດຮອດຄິດເຖິງຫັ້ນແຫຼະ ບໍ່ຕິແຕ່ຜູ້ໃດລະ. ມື້ນີ້ແມ່ນມື້ຄົບຮອບມື້ເສຍຊີວິດຂອງຜົວ. ທັງໃສ່ບາດແດ່ ທັງໄຫ້ໄປແດ່ ນ້ຳຕາກໍໄຫຼ ເອົາມືນີ້ເຊັດນ້ຳຕາ ໄຫຼລົງ. ບາດນີ້ບັດທາງປາກນີ້ວ່າແຂ້ວຫາດໄດ໋ ຄົນອາຍຸ 70-80 ເນາະ ແຂ້ວຫາດ ປາກກະແດງ. ບາດນີ້ຫຼານກໍນັ່ງເຄ່ຍເກາະໄຟຢູ່ນັ້ນລະ ກັບໝານ້ອຍ ເພິ່ນກໍຈົ່ມແລ້ວ ໂອ້ ຈົ່ມທຸກຈົ່ມຍາກ ຖ້າມຶງບໍ່ຕາຍ ກູຄືຊິບໍ່ລຳບາກປານນີ້ນໍ ວ່າຊັ້ນ. ຍາພໍ່ກໍເລີ່ມເຫັນໃຈແລ້ວໄດ໋ ບາດນີ້ຍາພໍ່ກໍຈົ່ມແລ້ວ ບາດນີ້ ຖ້າມຶງບໍ່ຕາຍ ກູຊິຄືບໍ່ທຸກບໍ່ຍາກປານນີ້ນໍ ຄືມຶງປ່ອຍໃຫ້ກູຢູ່ຜູ້ດຽວ ວ່າຊັ້ນ. ອີນາຍເຖົ້ານີ້ຈົ່ມໃຫ້ຜົວຜູ້ເພິ່ນຕາຍ ຄືບໍ່ໃຫ້ກູໄປກ່ອນນໍ. ຈົ່ມແລ້ວບາດນີ້ ພໍຈົ່ມປຶບ ເຊັດນ້ຳຕາ ເຊັດນ້ຳຕາກໍເອົາມາເຊັດໃສ່ກົ້ນ ຟືດ ສິ້ນປະສິ້ນເກົ້າ ເອົາມືຈົກເຂົ້າ ຈົກເຂົ້າ ເຊັດຮຽບຮ້ອຍປຶບ ໃສ່ຍາພໍ່ ຍາພໍ່ກໍ ຖ້າຊິເວົ້ານະ ກັບອັນມື້ອື່ນຢ້ານລາວບໍ່ໃສ່ບາດໃຫ້ເດີ. ເຮັງມັນນ້ອຍຢູ່ປານນີ້. ເສັດຮຽບຮ້ອຍ ໂອ້ ຈົ່ມອີກແລ້ວບາດນີ້ ໂອ້ ຖ້າກູໃສ່ປັ້ນດຽວ ມຶງຄືຊິບໍ່ອີ່ມນໍ ໄຫ້ກໍເຊັດນ້ຳຕາອີກບາດນີ້. ບາດນີ້ເວົ້າໄປຫຼາຍ ຈົ່ມໄປຫຼາຍ ນ້ຳໝາກພັດຖົມ ເພຍ ຕິດບາດຍາພໍ່ບາດນີ້. ຍາພໍ່ກໍເຮັດຊື່ໆຢູ່ລະ ຖ້າຊິເວົ້າໃຫ້ແມ່ອອກ ກໍຢ້ານແມ່ອອກຄຽດນະ. ບາດນີ້ເພິ່ນກໍເອົາມືເຊັດໄອ້ຂີ້ມູກ ເຊັດນ້ຳຕາ ເຊັດນ້ຳໝາກ ດັງຟຽບ ເສັດຮຽບຮ້ອຍ ເຫັນມັນເປື້ອນ ແລ້ວກໍເອົາມືເຊັດກົ້ນອີກ ຟືດຂຶ້ນມາ ຕອນນີ້ຈົກອີກ ຈົກເຂົ້າໃສ່ບາດ ແລ້ວກໍຍາພໍ່ກໍຮັບໃຫ້ພອນແລ້ວ ອິດຊິຕັງ ປັດຕິຕັງ ຕຸມຫັງ ຂິບປະເມວະ ສະເມສັນຕຸ ໃຫ້ພອນເສັດຮຽບຮ້ອຍ ແມ່ອອກກໍຢາດນ້ຳອຸທິດບຸນກຸສົນໃຫ້ຜົວເພິ່ນລະ ຈົ່ມ ຈົນຍາພໍ່ຍ່າງໄປຮອດພຸ້ນ ເພິ່ນຍັງຈົ່ມຢູ່ ຈົ່ມທຸກຈົ່ມຍາກ. ນີ້ ຄົນເຮົານີ້ນະ ເວລາທີ່ຜົວຕາຍ ຜົວຕາຍນີ້ ຜູ້ເປັນເມຍນີ້ມັກເຮັດບຸນໃຫ້ ຜູ້ເປັນເມຍນີ້ມັກເຮັດບຸນເຮັດກຸສົນ ເຮັດບຸນເຮັດທານຫາ. ແຕ່ພໍເມຍຕາຍປະກ່ອນນີ້ເປັນຈັ່ງໃດ? ຜົວເປັນຈັ່ງໃດ? ຟ້ອນລຳວົງພຸ້ນລະ ເວີຍ ກູຈັ່ງແມ່ນມັກ ມຶງດ່າກູຄັກ ບາດນີ້ ກູຊິຫາເມຍໃໝ່ກ່ອນ. ເສັດຮຽບຮ້ອຍ ໄດ້ອີໃໝ່ ເຮັງໆກວ່າອີເກົ່າ ບາດນີ້ ທັງຈົ່ມທັງຫຍັງ ກູເວົ້າແລ້ວນາ ກູຊິບໍ່ແຕ່ງກັບມຶງແລ້ວນະ ກູວ່າຊິຢູ່ໂສດແລ້ວນະ ກູວ່າຊິຢູ່ໂສດນະ ຜູ້ດຽວແລ້ວນະ ມຶງກໍຍັງມາເນາະ ວ່າຊັ້ນ. ກໍຈົ່ມຢູ່ຈັ່ງຊັ້ນລະ ບໍ່ເທື່ອຖາມແມ່ໃຫຍ່ແມ່ຕູ້ກິມໄງ ນະ. ອັນນີ້ກໍຄືເລື່ອງເລົ່າຕອນສະໄໝໄປບິນທະບາດ. ໂອ້ ເລື່ອງໄປບິນທະບາດນີ້ຫຼາຍອັນປັນຢ່າງເດ້ ມ່ວນ. ຖ້າຜູ້ໃດໄປນະ ມັນພໍໃຈເດ້ ມັນມ່ວນ. ມັນມ່ວນຢູ່ທີ່ໃດວະ? ໜຶ່ງ ສຸຂະພາບເຮົາກໍແຂງແຮງ ເຮົາໄດ້ຍ່າງອອກກຳລັງກາຍ. ສອງ ໄດ້ບຸນ ຄືເຮົາຍ່າງໄປ ເຮົາກຳນົດພຸດໂທ ພຸດໂທ ເປັນບຸນເປັນກຸສົນ. ສົມມຸດວ່າເຮົາກຳນົດນີ້ນະ ເຮົາກຳນົດພຸດໂທຕັ້ງແຕ່ໜ້າວັດເຮົານີ້ ໄປຮອດເຮືອນພໍ່ອອກແມ່ອອກ ແມ່ອອກກຳລັງໃສ່ບາດທຳບຸນ ເຮົາກໍກຳນົດ ໂອ້ ຂ້າພະເຈົ້າກຳນົດພຸດໂທໄດ້ 10 ຄັ້ງ 20 ຄັ້ງ ຂໍມອບບຸນມອບກຸສົນນີ້ໃຫ້ແມ່ຕູ້ເດີ. ນີ້ ແມ່ຕູ້ເພິ່ນກໍ ໂອ້ ຂົນໜາວແຕກເຟີບໆ ເຫັນບໍ່? ແຕ່ລະຄົນເຫັນພະອາຈານວ່າ ປ້າ ຂົນໜາວຂ້ານ້ອຍສຸກຊາກ ແຕກເຟີບໆ ວ່າຊັ້ນ. ບໍ່ແຕກເຟີບກໍຝົນຕົກມັນໜາວຊິ. ໂອ້ ເພິ່ນວ່າ ເຫັນອາຈານລິນມາຕອນໃດ ຂົນໜາວແຕກເຟີບໆ ກໍຍ້ອນເຮົາກຳນົດຈິດພຸດໂທ ພຸດໂທ ພຸດໂທ. ສົມມຸດວ່າໄປເຮືອນນີ້ ເຮົາກຳນົດພຸດໂທ ພຸດໂທ ໄປຮອດເຮືອນໜ້າກັບກຳນົດອີກ ນີ້ ກໍສົ່ງບຸນສົ່ງກຸສົນ ເຂົາເຈົ້າໄດ້ຮັບບຸນໄດ້ຮັບກຸສົນ. ເຫັນບໍ່ ມື້ນີ້ມີແມ່ອອກໜຶ່ງມານະ ມາແຕ່ທາງໃດລະ ທາງງ່ອນບໍ່ ແຕ່ໃດ ມາກາບພະອາຈານ ບອກວ່າ ໂອ້ ມາກາບອາຈານລິນນະ ມີໂຊກມີລາບ. ກໍເລີຍຖາມວ່າໄດ້ເທົ່າໃດ ມີໂຊກມີລາບ? ໂອ້ ໄດ້ 70-80 ລ້ານ. ກໍເລີຍມາຖວາຍປັດໄຈ 5 ລ້ານ ກໍຍັງສາທຸບຸນນຳ. ເກືອບບໍ່ມີເງິນຈ່າຍຄ່າອັນນີ້ຊ້ຳນີ້. ອັນນີ້ກໍເຂົາເອົານຳ 200 ລ້ານນັ້ນ ສະເພາະແລ່ນຂຶ້ນແລ່ນລົງທາງນັ້ນທາງນີ້ນະ ເຂົາເອົານຳ 200 ລ້ານ. ເຂົາຂໍເບີກມື້ນີ້ 50 ລ້ານ ກໍເລີຍບອກວ່າເກົາຫົວຍອກໆໆ ຕິດໜີ້ໄວ້ກ່ອນເດີ ນະ ກໍເລີຍເປັນບຸນເປັນກຸສົນ. ບາດນີ້ ພໍ ພໍ່ອອກແມ່ອອກກໍເລີຍວ່າ ໂອ້ ເຮັດບຸນເຮັດກຸສົນນຳອາຈານລິນນີ້ ເຫັນແທ້ເຫັນຈິງ ໄດ້ປັດຈຸປັດໄຈມາ ເຫັນບໍ່ ກະໂຫຼກກະເບື້ອງເຮົານີ້ງາມຂຶ້ນ ງາມຂຶ້ນເນາະ ບັດນີ້ເນາະ. ບັດນີ້ນະ ປູໃສ່ໃນນີ້ນະ ພໍ່ອອກແມ່ອອກບໍ່ປູອາສະນະກະເປັນຈັ່ງໃດ? ນັ່ງໄດ້ບໍ່? ນັ່ງໄດ້. ສິ້ນກໍບໍ່ເປື້ອນ ເສື້ອກໍບໍ່ເປື້ອນ ບັດນີ້ຜ້າແພບໍ່ເປື້ອນ. ດຽວເຮົາຄາດງາມໆ ຍັງຢານົງຢາແນວນີ້ ກໍວ່າກໍເປັນຈັ່ງບຸນ ເຈົ້າວ່າ. ມື້ນີ້ແມ່ອອກທາງງ່ອນກໍມາຖວາຍ 5 ລ້ານກີບ ຄະນະສາຍບຸນຈາກຕ່າງປະເທດ ມັນສາຍບຸນຂອງແມ່ຕ້ອງແມ່ແຕວ ແມ່ໆຝາກມາແຕ່ອາເມລິກາ ກັບຜູ້ເລັກຜູ້ນ້ອຍ. ໂອ້ ເປັນຈັ່ງບຸນເຈົ້າ ມື້ນີ້ນະ. ເປັນນຳເຮົາສວດມົງຄຸນບໍ່ ເມື່ອຄືນນີ້ເນາະ. ມື້ນີ້ສວດອີກ. ໄດ້ເງິນມາກໍປ່ຽນເປັນອິດເປັນປູນ ເປັນຫີນເປັນຊາຍ ເປັນດິນຈີ່ຊີມັງ. ແລ້ວກໍມີໂຍມແມ່ທ່ານໜຶ່ງເນາະ ຈັກມາແຕ່ທາງໃດກໍຂາຍດິນໄດ້ອັນນັ້ນນະ ຂາຍດິນໄດ້ຫຼາຍແສນດອນລາ. ກໍເລີຍມາຍົກໃສ່ເກົ້າເທົ້າໃສ່ຫົວມາຖວາຍ ບອກວ່າ ໂອ້ ອາຈານລິນເອີຍ ຂ້ານ້ອຍໄດ້ສົມຫວັງສົມປາດຖະໜາແລ້ວ ເພິ່ນວ່າ. ສົມຫວັງສົມປາດຖະໜາແລ້ວ ກໍເລີຍວ່າຂາຍໄດ້ເທົ່າໃດ? ໂອ້ຍ ບໍ່ນ້ອຍບໍ່ຫຼາຍອາຈານເອີຍ 6-7 ແສນດອນລານີ້ແຫຼະ. ພະອາຈານວ່າ ປາດໂທ້ ລາວໃສ່ຊອງໜາໆໄດ໋ ລາວກໍ ພະອາຈານຄິດໃນໃຈວ່າ 6-7 ແສນດອນລານີ້ ລາວຕ້ອງເປັນເຈົ້າພາບສ້າງສາລາຊ່ອຍອາຈານ ຢ່າງຕ່ຳແມ່ນຕ້ອງ 10,000 ດອນລາຂຶ້ນ ລາວຄິດໃນໃຈ. ກູຊິມີເງິນຈ່າຍຄ່າສ້າງບັດນີ້ລະວະ. ເສັດຮຽບຮ້ອຍກໍໃຫ້ພອນ ພະອາຈານກໍສັກແມ່ນ້ຳທັງຫ້າມາລະ. ໂອ້ ອິນພົມຍົມຍັກມາກະເຊີນເນາະ ບໍ່ທັນໄດ້ແກະຊອງລາວເນາະ. ພະອາຈານກໍເອົາ ສາທຸ ດ້ວຍຜົນບຸນ ດ້ວຍຜົນກຸສົນບຸນນຳຄ້ຳຊູແມ່ອອກໄດ້ມາຖວາຍປັດຈຸປັດໄຈ ມາສ້າງມາສາ ມາຮ່ວມອຸໂປໂມທະນາ ມາກິນມາທານ ມາຖວາຍປັດຈຸປັດໄຈ ໄດ້ຂາຍດິນດອນຕອນຫຍ້າ ໄດ້ຂາຍທີ່ຂາຍທາງ ຂາຍ 4-5 ແສນດອນລາ 6-7 ແສນດອນລານີ້ ຂໍໃຫ້ເປັນບຸນເປັນກຸສົນ ໄດ້ມາຮ່ວມສ້າງອຸໂປໂມທະນາ ຍົກໃສ່ເກົ້າເທົ້າໃສ່ຫົວ. ເອົ້າ ຢ່າວ່າບໍ່ຮັບບໍ່ຮູ້ເດີ. ເສັດຮຽບຮ້ອຍ ພະອາຈານອະທິຖານວ່າ ເອົ້າ ແມ່ອອກຮັບພອນ. ລາວກໍຈົກມາເພີ່ມອີກ 2 ລ້ານກີບ. ປຶ້ ອາຈານໃຫ້ພອນຖືກໃຈຂ້ານ້ອຍ ເມື່ອກີ້ນີ້ຂ້ານ້ອຍໃສ່ໄປ 500,000 ກີບ ວ່າຊັ້ນ. ພະອາຈານຄິດ ຈັ່ງວ່າ ນຶກວ່າໃສ່ 10,000 ດອນລາ. ກໍເລີຍເຮັດໄປເຮັດມາໄດ້ເງິນ 2 ລ້ານ 5 ລາວຖວາຍ. ພະອາຈານກໍເອົາວະ 2 ລ້ານ 5 ກໍດີ ເປັນບຸນເປັນກຸສົນ ໄດ້ຍົກໃສ່ເກົ້າເທົ້າໃສ່ຫົວ. ໂອ້ ພໍ່ອອກແມ່ອອກກໍຄືວ່ານັ້ນລະ ເຂົາເຈົ້າກໍມີພາລະ ກໍຄືເຮົານີ້ລະ ເຮົາກໍມີພາລະ ເຂົາເຈົ້າກໍມີພາລະ ຕ່າງຄົນຕ່າງຊ່ວຍກັນ ຢ່າງນ້ອຍໆເຂົາກໍຍັງໄດ້ມາຊ່ວຍເຮົາ. ບາງຄົນຄືເວົ້າຫັ້ນລະ ເຫັນບໍ່ ແມ່ຕູ້ໜຶ່ງລາວເວົ້າ ໂອ້ຍ ຂ້ານ້ອຍກໍຕິດປ້າຍມາ 20 ປີລະ ຕິດປ້າຍຂາຍທີ່ຂາຍທາງມາ 20 ປີ ບໍ່ໄດ້ຂາຍຈັກເທື່ອ. ພໍມາອະທິຖານ ມາສວດມົນ ມາໃຫ້ອາຈານລິນສວດມົນພາວະນາ ຈັກເປັນຈັ່ງບຸນບໍ່ຈັກ ມັນເໝາະເຈາະບຸນສົມພົງບຸນສຳພັນບໍ່ຮູ້. ພໍອອກຈາກນອກວັດ ຄົນຈີນມາຊື້ ປົກກະຕິເຂົາກໍຕໍ່ ອັນນີ້ບໍ່ໄດ້ຕໍ່ເລີຍ ກໍຈັ່ງວ່າບຸນ. ເສັດຮຽບຮ້ອຍ ພໍໄດ້ແຕ່ 2 ມື້ໜຶ່ງ ເງິນບໍ່ທັນໄດ້ຊ້ຳນະ ອັນເຂົາມັດຈຳ 30,000 ດອນລາ ແລ້ວກໍມາຖວາຍພະອາຈານ 500 ດອນລາ. ພະອາຈານກໍ ໂອ້ ຍົກໃສ່ເກົ້າເທົ້າໃສ່ຫົວ. ພໍໄດ້ 500 ປຶບ ພະອາຈານກໍມີຊຸມໜຶ່ງ ເຂົາບອກວ່າ ອາຈານເອີຍ ພວກຂ້ານ້ອຍເດືອດຮ້ອນ ໄດ້ມາຊ່ອຍພວກຂ້ານ້ອຍນະ. ເປັນຫຍັງອີກ? ໂອ້ຍ ເຂົ້າສານອາຫານແຫ້ງ ຢູ່ເຮືອນຢູ່ຊານກະບໍ່ມີ. ພະອາຈານຄິດໃນໃຈ ຫ້ວຍ ມັນຊິ ຢູ່ໃສກະຊິໂທມາຫາຕິ ວ່າຊັ້ນ. ກໍເລີຍໄດ້ໄປຊ່ອຍ. ນີ້ລະ ພະອາຈານກໍເລີຍປັດຈຸປັດໄຈທີ່ໂຍມຄະນະສາຍບຸນສາຍຍາຕິທຳໄດ້ໂອນມາກໍດີ ໄດ້ມາຖວາຍກໍດີ ກະໄປຊ່ອຍບ່ອນນັ້ນບ່ອນນີ້. ພະອາຈານວ່າ ຖ້າສ້າງແຕ່ວັດພະອາຈານເອງນະ ຄືຊິແລ້ວແລ້ວລະຕອນນີ້. ແຕ່ເຮົາກໍມີຈິດສັດທາຢາກໄປຊ່ອຍ ໄປຊ່ອຍບ່ອນນັ້ນບ່ອນນີ້ ບ່ອນເລັກບ່ອນນ້ອຍ ບ່ອນຮ້ອຍບ່ອນພັນບ່ອນໝື່ນ ບ່ອນແສນ ບ່ອນສິບ ບ່ອນຊາວ ກໍໄດ້ຊ່ອຍກັນ ໄດ້ສ້າງນ້ຳກະທຳບຸນ. ນີ້ຄືພະພຸດທະເຈົ້າເພິ່ນວ່າ ເຮົາຕ້ອງມີຄວາມເມດຕາ. ຄືພະອາຈານສອນນະບໍ່ ສອນແຕ່ຜູ້ອື່ນໃຫ້ທານ ແຕ່ໂຕເອງບໍ່ໃຫ້ທານ ໂຕເອງບໍ່ໄປຊ່ອຍຜູ້ອື່ນ ຜູ້ອື່ນກໍບໍ່ມາຊ່ອຍ ແມ່ນບໍ່? ພະອາຈານກໍຢາກເອົາເງິນທີ່ພໍ່ອອກແມ່ອອກຫັ້ນທຸ່ມມາທັງໝົດທັງມວນ ພະອາຈານກໍຢາກສ້າງຂອງພະອາຈານຜູ້ດຽວ. ແຕ່ເຮົາເປັນຄູບາອາຈານ ເຮົາສອນໃຫ້ຜູ້ອື່ນໃຫ້ທານ ເຮົາກໍຕ້ອງໄດ້ອອກໄປຊ່ວຍ ເຫັນບໍ່? ບ່ອນພະອາຈານໄປສ້າງຖະໜົນຫົນທາງ, ຊ່ວຍໂຮງໝໍ, ຊ່ວຍໂຮງຮຽນ, ຄົນຕົກທຸກໄດ້ຍາກ, ຄົນຕາບົງຕາບອດ, ນ້ຳຖອກນ້ຳຖ້ວມ, ໄຟໝອກໄຟໄໝ້, ໝາກຮອກໝາກເຫັບ, ຊ່ອຍໄປໝົດ. ບາງຄອບບາງຄົວ ຜົວຕາຍ ລູກຕາຍກໍໄປຊ່ອຍ. ກໍຍ້ອນຫຍັງ? ຍ້ອນໄປບັນເທົາຈິດໃຈ, ເຮົາສ້າງບຸນສ້າງກຸສົນ. ເຮົາຢ່າປະໝາດບຸນ, ຢ່າປະໝາດບຸນ, ຢ່າປະໝາດກຸສົນ. ບຸນນ້ອຍກໍເອົາ, ບຸນໃຫຍ່ກໍເອົາ, ບຸນເລັກບຸນນ້ອຍເອົາໝົດ. ນີ້ໄດ້ເປັນບຸນເປັນກຸສົນ, ໄດ້ເປັນບຸນເປັນບາລະມີສະສົມໃຫ້ເຮົາໄດ໋. ເພາະວ່າພະພຸດທະເຈົ້າເພິ່ນຍັງບອກວ່າ ຕາບໃດທີ່ບຸນຂອງເຮົານີ້ຍັງບໍ່ເຕັມປ່ຽງ, ເຮົາກໍຕ້ອງສ້າງທານໄປເລື້ອຍໆ. ເຫັນບໍ່ ສະໄໝຄັ້ງພຸດທະການ, ອະນາຖະບິນທິກະເສດຖີນະ, ອະນາຖະບິນທິກະເສດຖີນີ້ ເປັນເສດຖີທີ່ລ່ຳລວຍນະ, ພະອາຈານເຄີຍເລົ່າໃຫ້ຟັງເນາະ. ເປັນເສດຖີທີ່ລ່ຳລວຍ, ເປັນເສດຖີທີ່ມີເງິນ, ແຕ່ເສດຖີຄົນນີ້ກໍຍັງເຮັດບຸນ, ຍັງເຮັດບຸນ, ຍັງເຮັດທານ, ຍັງເຮັດບຸນ, ຍັງເຮັດບາລະມີ, ຍັງສ້າງນ້ຳກະທຳບຸນ, ສ້າງວັດໃຫ້ພະພຸດທະເຈົ້າ. ບໍລິຈາກຊັບນີ້ເທົ່າໃດຮູ້ບໍ່? 18 ໂກດນະ. ສ້າງວັດໃຫ້ພະພຸດທະເຈົ້ານີ້ ຖວາຍທີ່ດິນນີ້ 18 ໂກດ, ແລ້ວກະເສຍສະຫຼະຊັບສົມບັດ ສ້າງອາຄານ ສ້າງກຸຕິວິຫານໃຫ້ອີກ 18 ໂກດນະ. ຫຼາຍບໍ່ 18 ໂກດ? ໂກດໜຶ່ງກະ 1000 ລ້ານ, 1000 ລ້ານແຕ່ກ່ອນ ບໍ່ຮູ້ ຄິດເບິ່ງ 1000 ລ້ານແຕ່ກ່ອນນະ. ເສັດຮຽບຮ້ອຍ ພໍຖວາຍດິນ 18 ໂກດແລ້ວກະສ້າງກຸຕິວິຫານອີກ 18 ໂກດ, ແລ້ວກະອຸປະຖຳອຸປະຖາກຄູບາອາຈານນີ້ນະ, ອຸປະຖຳອຸປະຖາກຄູບາອາຈານນີ້ອີກ 18 ໂກດນະ. ເປັນເທົ່າໃດລະ? ເປັນ 54, 54 ໂກດເນາະ, 54 ໂກດ. ບາດນີ້ເງິນມັນເລີ່ມໝົດແລ້ວເດ້ ບາດນີ້ນະ ແມ່ນບໍ່? ຄືເຮົາສະໄໝນີ້ ໂອ້ຍ ຫາຄົນມາອຸປະຖາກຮອດ 50 60 ຕື້ແນວນີ້ຊິຟ້າເອີຍ, ຍັງບໍ່ທັນມີ. ຢາກໃຫ້ມີຢູ່ນະ ວັດປ່າບຸນນະນິນນີ້ ລອງເບິ່ງເນາະ ໂຈເລເນາະ. ລອງມີ ສົມມຸດວ່າມີເສດຖີໃຈບຸນ ນາຍທຶນໃຈດີ ວ່າ ໂອ້ຍ ຜົວຂ້ານ້ອຍຕາຍ ລູກຂ້ານ້ອຍບໍ່ເອົາລະ ຂ້ານ້ອຍຂໍເສຍສະຫຼະຊັບສົມບັດນີ້ ໄປກິນໄປທານຢູ່ວັດປ່າບຸນນະລິນນີ້. ເອົ້າ ຢ່າງນ້ອຍໆ ປຸກກຸຕິໃຫ້ຂ້ານ້ອຍຫຼັງໜຶ່ງ, ຂ້ານ້ອຍມີຊັບສິນສົມບັດ ແກ້ວແຫວນເງິນທອງຢູ່ນີ້, ໄຮ່ນາຕາກ້າ ດິນດອນຕອນຫຍ້າຢູ່ແຖວນີ້ແຖວນີ້, ອາຈານເອົາບໍ່ ຮັບບໍ່? ພະອາຈານກໍຮັບໝົດລະ, ເອົາມາແລ້ວກໍປ່ຽນເປັນອິດເປັນປູນ ເປັນຫີນເປັນຊາຍ ເປັນດິນຈີຊີມັງ ມາສ້າງມາສາ ເອົາໄວ້ໃຫ້ລູກໂຈລູກເນນໄດ້ຮ່ຳໄດ້ຮຽນໜັງສື ໃຫ້ອອກຕົນຍາດໂຍມໄດ້ມາສວດມົນຖືສິນປະຕິບັດທຳ. ຕື່ນລະແມ້. ອັນນີ້ກໍເວົ້າໄປເພື່ອມັນມີເນາະ ໂຈເລເນາະ. ບາງຄົນວ່າຕື່ນໆ ອາຈານ ມັນຄືຊິບໍ່ມີດອກແນວນັ້ນ. ອັນບໍ່ແນ່ເດ້ ບຸນໃຜບຸນມັນເດ້. ບາດນີ້ອະນາຖະບິນທິກະເສດຖີ ບາດນີ້ພໍບໍລິຈາກຊັບຈັ່ງນັ້ນ ບາດນີ້ເທວະດາເຫັນ ບາດນີ້ເທວະດາຢູ່ປະຕູຫັ້ນນະ, ບໍ່ຄືເຈົ້າເຂົາແມ່ອອກກິດ ພໍ່ອອກກົບເດ້ມາສົ່ງລະ. ປົກກະຕິເຂົາເຫັນເທວະດາ ເຈົ້າຂອງເຫັນຜີ. ແມ່ນຈັນຊວນຊິກ້າຂັບກັບເມືອບໍ່ນໍບາດນີ້. ເທວະດາ ລາວເວົ້າວ່າເຫັນຜູ້ໃດໃສ່ຊຸດຂາວໆຢືນຢູ່ຫັ້ນນະ, ກໍມີແຕ່ເທວະດານັ້ນແຫຼະ ຫຼືວ່າບໍ່ແມ່ນແມ່ໃຫຍ່ໄຊຢືນຖ້າລົດບໍ່ຈັກ. ບໍ່ແມ່ນແມ່ໃຫຍ່ໄຊລາວມັກມາສວດມົນເນາະ, ລາວບໍ່ມີຄູ່ເມືອ ລາວກໍບາງມື້ລາວກໍນອນ ບາງມື້ລາວກໍຢູ່ ບາງມື້ລາວກໍຫາລົດຈັກເມືອແລ້ວ, ບາງມື້ກໍຈ້າງແທັກຊີ ບາງມື້ກໍຈ້າງລົດກອກໆເມືອ, ບາງມື້ລາວບໍ່ມີເງິນ ລາວກໍໄປຢືນຢູ່ນັ້ນ ຜູ້ໃດໃຫ້ລາວຂຶ້ນລາວກໍຂຶ້ນ. ບໍ່ນີ້ບໍ່ແມ່ນວ່າຢ້ານ ເວລາຢ້ານແລ້ວເຫັນໃສ່ຊຸດຂາວ ພໍ່ອອກແມ່ອອກມາຈຳສິນແລ້ວແມ່ນວ່າ ແມ່ນຫຍັງກະໂທດໃສ່ຜີໝົດຊິເນາະ. ຜີກໍກູບໍ່ກ່ຽວເດີນະ. ບັດນີ້ອະນາຖະບິນທິກະເສດຖີ ພໍບໍລິຈາກຊັບສິນສົມບັດ ເທວະດາກະບອກແລ້ວບັດນີ້ ເທວະດາກໍໄປບອກວ່າ ໂອ້ ອະນາຖະບິນທິກະເສດຖີເອີຍ ທ່ານໄປບໍລິຈາກຊັບຈັ່ງຊີ້ນະ ເຈົ້າໝົດເງິນໝົດຄຳນະນີ້ ເຈົ້າຊິເຮັດຈັ່ງໃດບັດນີ້? ຢ່າ ນັບແຕ່ນີ້ເປັນຕົ້ນໄປ ບໍ່ຕ້ອງໃຫ້ທານ ບໍ່ຕ້ອງໄປອຸປະຖຳອຸປະຖາກພະພຸດທະເຈົ້າ ບໍ່ຕ້ອງໄປອຸປະຖຳອຸປະຖາກພະສົງອົງເນນໃນວັດເດີ. ເພື່ອຫຍັງ? ເພື່ອປະຢັດ. ອ້າວ ເສດຖີໄດ້ຍິນແນວນັ້ນວ່າຈັ່ງໃດ? ໂອ້ ເສດຖີກໍຮ້າຍ ໂອ້ຍ ມຶງນີ້ຢູ່ໃສວ່າຊັ້ນ ມຶງບໍ່ຕ້ອງໄປແອບໄປແຝງ ມຶງຕ້ອງປາກົດອອກມາໃຫ້ກູເຫັນດຽວນີ້. ບາດນີ້ເທວະດາກໍຫາຍໂຕຟິບມາ. ບໍ່ແມ່ນຄືໃນໜັງນຳໄທໄດ໋ ໄອ້ໃສ່ໝວກແຫຼມໆຂຶ້ນນັ້ນ. ບາດນີ້ພໍເຫັນປຶບ ອະນາຖະບິນທິກະເສດຖີກໍເລີຍໄລ່ອອກໄປ ມຶງຢ່າມາຢູ່ນຳກູ ໄປບ່ອນອື່ນໄປ. ບ່ອນນີ້ມີແຕ່ຄົນສິນຄົນທຳ ບ່ອນນີ້ມີແຕ່ຄົນໃສ່ບາດທຳບຸນ. ບາດນີ້ເທວະດາບໍ່ມີບ່ອນຢູ່ແລ້ວບາດນີ້ນະ. ກໍຄືກັບເທວະດາມັນຕົກອັບນະ ຕົກຊັ້ນນະ ບໍ່ມີບ່ອນຢູ່. ບາດນີ້ພໍບໍ່ມີບ່ອນຢູ່ປຶບ ກໍໄປຂໍບ່ອນນັ້ນ ໄປຂໍບ່ອນນີ້ ໂດຍພະລັງບຸນເຈົ້າຂອງບໍ່ມີ ເປັນຈັ່ງໃດ? ຮ້ອນແລ້ວ ຮ້ອນກົນ. ຮ້ອນກົນກໍຄືກັບຜູ້ບໍ່ມີເງິນນັ້ນແຫຼະ ໄປຢູ່ບ່ອນໃສເຂົາກໍບໍ່ໃຫ້ຢູ່. ຄົນເຈົ້າຂອງມັກຈົ່ມ ມັກເບື່ອຍ ມັກແປບໆໆໆ ຄືເປັດຄືກາບນີ້ຊີ້ເນາະ. ຄືເປັດຮ້ອງແງບໆໆໆ ຄືຫ່ານ ເຫັນບໍ່ ຫ່ານເຂົາລ້ຽງຫັ້ນ. ບາດນີ້ກໍເລີຍໄປຂໍເທວະບຸດເທວະດາ. ເທວະບຸດເທວະດາບອກວ່າ ຖ້າຢາກຢູ່ນຳເສດຖີນີ້ ເຮັດຈັ່ງໃດຮູ້ບໍ່? ຮະ ໄປນຳຊັບສິນສົມບັດ ອັນຊັບສິນສົມບັດອັນເກົ່າຂອງເສດຖີ ນັບຕັ້ງແຕ່ຄົນຢືມໄປ ຫຼືວ່າບຸນນຳ ບຸນເກົ່າຕັ້ງແຕ່ອະດີດຕະຊາດ ໃຫ້ໄປໂຮມໆມາ ເພື່ອຫຍັງ? ເພື່ອເອົາມາສົ່ງໃຫ້ເສດຖີ ເສດຖີຈະໄດ້ໃຫ້ອະໄພນະ. ບັດນີ້ເສດຖີກໍໄປຖວາຍພະພຸດທະເຈົ້າແລ້ວ ບັດນີ້ກໍເລີຍໄປກາບຖາມພະພຸດທະເຈົ້າວ່າ ຂ້າພະເຈົ້ານີ້ ຊ່ວງນີ້ນະ ມັນຕິດມັນຂັດ ຊັກໜ້າບໍ່ເຖິງຫຼັງ ພາສາບ້ານເຮົາເອີ້ນວ່າເສດຖະກິດບໍ່ດີ. ກໍເລີຍເອົານຳເຂົ້າຕົ້ມຜັກຫັ້ນນະ ເອົານຳເຂົ້າຕົ້ມຜັກກັບຖວາຍພະພຸດທະເຈົ້າ ຖວາຍພະສົງອົງເນນ. ບັດນີ້ພະພຸດທະເຈົ້າກໍເລີຍບອກວ່າ ນີ້ລະທີ່ມາຂອງຄຳວ່າເຮັດບຸນຕາມກຳລັງສັດທາ ຢ່າບຽດບຽນເຈົ້າຂອງ. ນີ້ ບາງຄົນນີ້ ໂອ້ຍ ບໍ່ໄດ້ໃດ໋ ກູນີ້ຕ້ອງໃສ່ ກໍຕ້ອງໃສ່ຂາໄກ່ ໃສ່ບາດກໍຕ້ອງໃສ່ຂາໄກ່ ໃສ່ບາດກໍຕ້ອງມີປີ້ງປົງປີ້ງປາ ມີເງິນມີຫຍັງ. ບໍ່ແມ່ນ ໃສ່ຕາມກຳລັງສັດທາ. ເຂົ້າປັ້ນໜຶ່ງກໍໄດ້ບຸນແລ້ວນະ ເຂົ້າປັ້ນໜຶ່ງກໍໄດ້ບຸນໄດ້ກຸສົນລະ. ເຫັນບໍ່ ມື້ເຊົ້ານີ້ແມ່ຕູ້ຢູ່ທາງນັ້ນນະ ມີເຂົ້າປັ້ນດຽວກໍຍົກໃສ່ເກົ້າເທົ່າໃສ່ຫົວ. ບັດນີ້ໄອ້ຈົວເນນ ໄອ້ຈົວໄອ້ເນນຫຼາຍອົງ ບິອອກ ບິໃສ່ນີ້ນະ ທີນ້ອຍ ທີນ້ອຍກໍຍົກໃສ່ເກົ້າເທົ່າໃສ່ຫົວ ໄດ້ບຸນຄືກັນ. ນີ້ ໄດ້ບຸນໄດ້ບາລະມີຄືກັນ. ບໍ່ແມ່ນວ່າ ໂອ້ຍ ເຮືອນຫຼັງນັ້ນເຂົາໃຊ້ອັນນັ້ນອັນນີ້ ແຕ່ຂ້ອຍບໍ່ມີຫຍັງ. ເຂົ້າເສັ້ນໝາກຜັກເສັ້ນໝີ່ກໍເປັນບຸນເປັນກຸສົນລະ. ນີ້ ຢ່າງຄືເສດຖີນີ້ລະ ເສດຖີນີ້ ບັດນີ້ພະພຸດທະເຈົ້າເພິ່ນກໍເລີຍວ່າ ຕັດພະທຳມະເທດສະໜາໃຫ້ຟັງ. ເສດຖີກໍ ໂອ້ ການເຮັດບຸນເຮັດກຸສົນ ບໍ່ໄດ້ບັງຄັບໃຜ ບໍ່ໄດ້ບັງຄັບຜູ້ອື່ນ ບໍ່ໄດ້ບັງຄັບຕົວເອງ ເຮັດຕາມກຳລັງສັດທາ. ມີນ້ອຍທານນ້ອຍ ມີຫຼາຍທານຕາມກຳລັງສັດທາ. ນີ້ລະ ພໍ່ອອກແມ່ອອກເດີ ເຮັດບຸນເຮັດທານ ຢ່າໄປບັງຄັບຕົວເອງ. ເສັດຮຽບຮ້ອຍດ້ວຍຜົນບຸນຜົນກຸສົນ ເທວະດານີ້ກໍມາແລ້ວ ບັດນີ້ຫາຍຕົວວ່າຟິບ ມາກໍມາລົມກັບເສດຖີ. ເສດຖີເອີຍ ບໍ່ແມ່ນເສດຖີເຮົານີ້ໃດ໋ ເສດຖີເຮົານີ້ຢາກຂີ້ໜຽວ. ໂອ້ ຂີ້ໜຽວກໍ ລາວພາເກັບຂີ້ເຫຍື້ອຈົນແປນໄດ໋ເນາະ ເນາະ. ໂອ້ ໃຄແດ່ ລາວຂະຫຍັນນະ. ໂອ້ ໃຜມີເງິນເກັບສ່ຳເສດຖີເຮົາ ມີເງິນເກັບໄວ້ຮຽນໜັງສືຕໍ່. ບັດນີ້ກໍມາແລ້ວ ບັດນີ້ ເທວະດາກໍມາແລ້ວ ມາກໍເອົາ ບອກວ່າ ໂອ້ ທ່ານເສດຖີເອີຍ ວ່າຊັ້ນ ອ້າຍເສດຖີ ອ້າຍຈູເສດຖີເອີຍ ຂ້ານ້ອຍນີ້ນະ ມີປັດຈຸປັດໄຈ ມີເຄື່ອງຢູ່ຂອງກິນຂອງທານ ຊັບສິນສົມບັດທັງໝົດທັງມວນນີ້ ທີ່ເຂົາຢືມໄປ ທີ່ຝັງຢູ່ໃນທະເລກໍດີ ຂ້າພະເຈົ້ານີ້ມາມອບອະໂຫສິກຳໃຫ້ຂ້າພະເຈົ້າແດ່ເດີ ມາໃຫ້ເຈົ້າ. ອະນາຖະບິນທິກະເສດຖີໄດ້ເຫັນຢ່າງນັ້ນ ໄດ້ຟັງຢ່າງນັ້ນ ກໍໄດ້ສົມເຫດສົມຜົນ ກໍ ຊັບສິນສົມບັດນີ້ເຮົາກໍຊິໄດ້ເອົາມາຄ້ຳມາຈູນ ມາຄ້ຳມາຊູພະພຸດທະສາສະໜາ ກໍເລີຍໄດ້ໃຫ້ອະໄພ. ເທວະດານັບແຕ່ນັ້ນເປັນຕົ້ນມາ ກໍເລີຍປະຕິຍານຕົວເອງວ່າ ພຸດທັງ ທຳມັງ ສັງຄັງ ສະລະນັງ ຄັດສາມິ ຂ້າພະເຈົ້າຂໍເຖິງພະພຸດ ພະທຳ ພະສົງ ພໍ່ແມ່ຄູບາອາຈານ ຜູ້ມີສິນມີທຳ ເປັນສະລະນະ ເປັນທີ່ເພິ່ງແນ່. ເພາະສະນັ້ນແລ້ວ ນີ້ລະອານິສົງຜົນບຸນ ອານິສົງທີ່ເຮັດບຸນເຮັດທານ ອານິສົງຜົນບຸນທີ່ການໃສ່ບາດທຳບຸນ. ເອົາ ມື້ນີ້ກໍສົມຄວນແກ່ເວລາ ສວດມົນພາວະນາຕໍ່ເນາະ. ເອົາ ສາທຸນະ ໂຈເສດຖີນະ. ເກັບໝົດບໍ່ແຖວນັ້ນມື້ນີ້? ເກັບໝົດເນາະ. ຈັກອົງຮະ? ອົງໃດບໍ່ເຮັດ? ໂອ້ ໂຈມິໂນໃດ ຢູ່ໃສລະໂຈມິໂນ? ຮະ? ໂຈມິໂນເກັບດ້ານນີ້ຕິ? ໂອ້ ໂອ້ ລອດໄປ. ໂອ້ ຂະຫຍັນ ອາ ຊົມເຊີຍລາວແດ່ເຮີ້ຍ. ເກືອບບໍ່ລອດມິໂນ. ໂຊກດີນະທີ່ມີເພື່ອນນະ. ພ້ອມ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ເອົາ ໄອ້ໂຈໃດທີ່ຢາກໄດ້ບາດສົດດີໆເດີ 10 ໜ່ວຍເດີ. ອົງໃດສົດດັງໆ ແລ້ວບໍ່ຫຼັບ ດຽວຊິຫາເຈົ້າພາບໃຫ້ເດີ ໄອ້ໂຈເດີ. 10 ໜ່ວຍ ໜ່ວຍລະ 2000 ບາດເນາະ. ໂຍມພໍ່ໂຍມແມ່ໂຍມພີ່ທ່ານໃດຢາກຮັບເປັນເຈົ້າພາບບາດເນາະ ໃນໄລຟ໌ສົດນີ້ກະສາມາດ ດຽວສວດມົນເສັດຮຽບຮ້ອຍ ພະອາຈານກະຊິແຈ້ງອີກທີເນາະ. ໄອ້ໂຈໃດ ອົງໃດຢາກໄດ້ບາດໃໝ່ເດີ ອົງໃດບໍ່ທັນມີບາດເນາະ ດຽວຊິພາສວດມົນ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິ ຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ປານາຕິປາຕາ ເວ ລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸຣາເມລະຍະມັດສະປະມາທັດຖານາ ເວ ລະມະນີ ສິກຂາປະທັງ ສະມາທິຍາມິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດ ຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫີຕິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸ ສຸປະຕິປັນ ໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະ ກະສັງໂຄ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸ ນາຍໂຍ ປາຫຸເນຍໂຍ ທັກຂິນາຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາ ສຳພຸດໂທ ວິ ຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດທາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີ ຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິ ທັນ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳ ມາສຳພຸດໂທ ວິຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດທາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກ ຂາໂຕ ພະຄະ ວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີ ຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັນ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອ ໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈະລະນະສຳປັນໂນ ໂຕ ໂລ ກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດທາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະ ປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸ ຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ບາຫຸງ ສະຫັດສະມະພິນິມມິຕະສາວຸທັນຕັງ ກິລິເມຂະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມະວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ມາລາຕິເລກະມະພິໂຍສິຕະສັບພະຣັດຖິງ ໂຄຣັມປະນາລະວະກະມັງຄະມະທັດຂະຍັກຂັງ ຂັນຕິສຸທັນຕະວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ມາລາຕິເລກະມະພິໂຍສິຕະສັບພະຣັດຖິງ ໂຄຣັມປະນາລະວະກະມັງຄະມະທັດຂະຍັກຂັງ ຂັນຕິສຸທັນຕະວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ນາລາຄິລິງ ກັດຈະວະລັງ ອະຕິອັດຖະພູຕັງ ທາວາກິດຈັງກະມະສະນີວະ ສຸທາລຸນັນຕັງ ເມດຕັມພຸເສກະວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ຄາຫະທິນທິພຸສະເຄນະ ສຸທັດຖະຫັດຖັງ ມັງວິສຸດທິສຸຕິມິດທິປະກາພິດານັງ ຍານາຄະເທນະວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ກັດຕະວານະ ກັດຕະມຸດຕະລັງ ອິວະກັບປິນິຍາ ຈິນຈາຍະຕຸນະວະຈະນັງ ສະນະກາຍະມາເສ ສັນເຕນະໂສມະວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ສັດຈັງວິຫາຍະມະຕິສັດຈະກະວາທະເກຕຸງ ວັນດາພິໂຣປິຕະມະນັງ ອະຕິອັນທະພູຕັງ ປັນຍາປະດີປະຈາລິໂຕ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ນັນໂທປະນັນທະພຸສະຄັງ ວິປຸລັງ ມະຫິດທິງ ປຸດເທນະເຖລະພຸສະເຄນະ ຕະມາປະຍັນໂຕ ອິດໂທປະເທສະວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ດຸກຂາອະທິທິພຸສະເຄນະ ສຸທັດຖະຫັດຖັງ ບຣະມັງ ວິສຸດທິສຸຕິມິດທິປະກາພິດານັງ ຍານາຄະເທນະວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ເອຕາປິພຸດທະຊະຍະມັງຄະລະອັດຖະຄາຖາ ໂຍ ວາຈະໂນ ຕິນະຕິເນ ສະລະເຕ ມະຕັນຕິ ຫິຕະວານະເນກະວິວິທານິ ຈຸປັດທະວານິ ໂມກຂັງ ສຸຂັງ ອະທິກະມາຍະ ນະໂຣ ສະປັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປູເຣຕະວາ ປາລະມີ ສັບພະ ພັດໂຕ ສຳໂພທິມຸດຕະມັງ ເອເຕນະ ສັດຈະວາເສນະ ໂຫນຕຸເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ໂມ ມັນຕິວັດທະໂນ ເອວັງຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຈິຕະບັນລັງເກ ສີເສ ປະທະວິປຸກຄະເລ ອະພິເສເກ ສັບພະພຸດທານັງ ອາຄັມປັນໂຕ ປະໂມທະຕິ ສຸນະຂັດຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິນທັງ ບຣຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາໂຫ ອະຕິພຸດທະມະ ອາຫຸ ນະໂມ ພຸດທາຍະ ວິລະນາໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະນາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວາໂຫມ ສຳປະຕິດສາມິ ເພັງ ເພັງ ພາ ພາ ຫາ ຫາ ເລີ ເລີ ສັບເພ ສັດຕາ ສັດຕາ ໂຫນຕຸ ອະເວລາ ສຸຂະ ຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີ້ນ ກະຕັງ ປຸນຍັງ ປະລະມະຍັງ ສັບເພ ພາຄີ ພະວັນຕຸເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ ສາທຸ ໂອ້ ພໍດີສວດມົນ ຈະເລີນພອນເດີ ໂຍມພໍ່ໂຍມແມ່ເດີ ຝົນຕົກ ທອດໄຟຫັ້ນແດ່ເດີ ໄປທອດຢູ່ພຸ້ນລະວ່າ ທອດລະ ໂຕໃຜໂຕມັນເດີ ເອົາມາເບິ່ງດູ ຜູ້ໃດ ອົງໃດຊິຢາກໄດ້ບາດນະ ເອົານັ້ນໄປເກັບໄວ້ ເອົາພຸ້ນ ເອົາຂຶ້ນສາລາພຸ້ນໄວ້ ອັນນະ ໂອ້ ຝົນຕົກ ເອົາ ຜູ້ໃດຢາກເປັນເຈົ້າພາບເນາະ ເອົາ ມາ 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 ໄວໆ ໄວລະ ບໍ່ດູ ໄປເອົາອັນນັ້ນໄປສົ່ງໄວ້ໄປ ເອົາອັນນັ້ນ ເອົາອັນນັ້ນໄປສົ່ງ ໂອ້ ມາບາດດຽວເວີຍ ມາແລ້ວກໍໄປ ມາເຮັດຢອກເຮົາຊື່ໆຕິ ເອົາມາເດີ ອົງໃດຢາກໄດ້ບາດເດີ ອົງໃດຢາກໄດ້ບາດເດີ ຮະ ໂອ້ ເອົາ ເຈົ້າປຽກ ເຈົ້າປຽກ ເອົາ ປຽກ ປຽກ ສາທຸ ໂຍມແມ່ ດຽວໃຫ້ແມ່ຮັບເປັນເຈົ້າພາບຂອງລູກເນນປຽກເນາະ ສາທຸ ໂຍມແມ່ເອົາຢູ່ບໍ່ບາດນະ ເອົາບໍ່? ຈີຫຍົວ ບາດນະ ຫຍົວເນາະ ຫຍົວເລີຍ ຈີຫຍົວເນາະ ກໍຈີຫຍົວບາດເນາະ ຮະ ຫຍົວ ເອົາຜ້າບາດເນີ ກໍມ່ວນແຍ່ເນາະ ຮະ ເອົາ ລຽງແຖວ ໃຜຢາກໄດ້ບາດ ໂອ້ ຄືຫຼາຍຄົນແທ້ ຫຼາຍອົງ 10 ອົງໃດ ແມ່ນຫຍັງແມ່? ໂອ້ ເອົາ ສາທຸ ອັນນີ້ໄປໃຫ້ໄອ້ບຸນຈັນເນາະ ອັນນີ້ເອົາໄວ້ ບຸນຈັນ ບຸນຈັນ ເອົານີ້ໄປເຂົ້າຄົວເດີ ຈານ ຂ້ອຍສວດມົນເກັ່ງ ຈານ ໄວ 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 ຜູ້ໃດ ລຽງແຖວ ລຽງແຖວ ໃຜຢາກໄດ້ບາດ ເອົາ ລຽງແຖວ ລຽງແຖວ ອົງໃດຢາກໄດ້ບາດໃໝ່ຫະ ໂອ້ ນະ ເຈົ້າກໍຢາກໄດ້ຫວາ? ເອົາ 10 ໜ່ວຍ 10 ໜ່ວຍ. ເອົາ ບາດເບີ 6 ເບີ 6 ເບີ 6. ເອົາ ຈົວປຽກແລ້ວ ມີແລ້ວ ຈົວປຽກນະ ເບິ່ງເດີ. ຈົວປຽກນີ້ແມ່ນຸ້ຍເປັນເຈົ້າພາບແລ້ວ. ຈົວປຽກ ຈົວແມບ ແມ່ເມດຕາ ດຽວຟ້າວເດີ ແປັບ ແມ່ນຸ້ຍຮັບເປັນເຈົ້າພາບຂອງຈົວປຽກ. ເອົາ ສາທຸແດ່. ສາທຸ. ເອົາ ໃຫ້ພອນໃຫ້ພິເສດນະ. ສັບພີຕິໂຍວິ ອໍ ສັບພີນີ້ແຫຼະ. ເອົາພອນພາສາລາວນີ້ຕິ. ສຸຂີ ອວຍພອນນະ. ຂໍໃຫ້ແມ່ ແມ່ນຸ້ຍ ແມ່ນຸ້ຍ ເອີ ສຸຂະພາບແຂງແຮງ ເອີ ຖືກລາງວັນທີໜຶ່ງ ຖືກລາງວັນທີໜຶ່ງພຸ້ນນະ. ໂອ້ ຖ້າຖືກລາງວັນທີໜຶ່ງຊິ ປາໂຕ 100 ບາດນີ້ໄດ້ຢູ່ເຮີ້ຍ. ເອົາ ສາທຸ. ໂອ້ ແມ່ຈັນຊວນ ເອົາໜ່ວຍໜຶ່ງ. ເອີ ຟາເດີ ອັນນີ້ແມບ ແມ່ເມດຕາເນີ. ເອີ ຢູ່ອີຕູເນາະ. ນີ້ ອີຕູເນີ. ເອົາ ເອົາ ໃຫ້ພອນເນາະ ໃຫ້ພອນເປັນລຸມົງນະ. ຮະ ອາຈີເອາະ ໃຫ້ພອນ ສຸຂີເນີ. ເອີ ເອົາ ຈົວແມບ ເອົາ ໜ່ວຍທີສອງເດ້ ໜ່ວຍທີສອງ ແມ່ຈັນຊວນເນາະ ແມ່ຈັນຊວນ ແມ່ຈັນຊວນຈົວດີເດີ. ໄປ ບໍ່ຮູ້ຈົວນີ້ຊິມີບໍ່ນໍເຈົ້າພາບບາດນີ້. ໂອ້ ຊື່ຫຍັງອັນເນີ້ຍ? ສະແຫຼງ ສະແຫຼງ. ເອົາ ໂອ້ ມີຈົວແຫຼງ. ຕອນນີ້ຍັງອີກເຈັດໜ່ວຍ. ເບິ່ງໜ່ວຍມີຈັກອົງນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ຫວາຍ ຊຸມນີ້ບໍ່ມີບາດຫວາ? ບາດຊຸມເຈົ້າເດ້ລະ? ຫືມ ສາທຸ. ເອົາເບິ່ງເດີ ດຽວຊິຫາເບິ່ງວ່າ ຕອນນີ້ໄດ້ສາມແລ້ວ. ແມ່ບຸນມີຮັບໜ່ວຍໜຶ່ງ. ໄປ ຈົວອີຫຍັງ ຈົວແຫຼງ ຈົວສອນສະຫວັນເນາະ. ເອີ ແມ່ບຸນມີ ແມ່ບຸນມີ ຈົວອີຫຍັງລະວະ? ຈົວສອນເນາະ. ຈົວສອນ ອັນນີ້ຈົວໜູຍ່າງ. ໂອ້ ເຮົາກໍໃຫ້ພອນເນີ. ເອົາ ເຮີ້ຍ ອົງນັ້ນມາໃຫ້ພອນເຂົາເນີ ໃຫ້ພອນເຈົ້າພາບຕິ ມາແຫຼງ. ເອົາ ໃຫ້ພອນເຈົ້າພາບເດີ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ໂອ້ ຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເດີແມ່ອອກເດີ. ເອີ ເອົາ ອັນນີ້ເດ້ລະ ຄິດວ່າເຮົາຊິມີເຈົ້າພາບບໍ່ເຮີ້ຍ? ຮະ ຄິດວ່າມີເຈົ້າພາບບໍ່ເຮົາ? ໂອ້ ເອົາແມ່ແມວ ເອີ ແມ່ແມວ ເອີ ແມ່ແມວຮັບເປັນເຈົ້າພາບອັນໜຶ່ງ ແມ່ແມວຢູ່ USA. ເອົາ ສາທຸ. ເອົາ ຫາໄດ້ແລ້ວ. ເອົາ ໃຫ້ພອນເຈົ້າພາບແດ່ຕິ ໃຫ້ລຸມົງເດີ ໃຫ້ມົງເດີ. ເອົາພາສາມົງຫັ້ນ ເອົາພາສາມົງ. ອາຈີເອາະ ເອົາ ໃຫ້ເປັນພາສາລາວກໍໄດ້. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເອີ ສາທຸ ຍົງໆ ເນີ ໄປ. ເຮົາ ອັນນີ້ກໍຢາກໄດ້ຫວາ? ບາດເຮົາເດ້ລະ ເຈົ້າພາບບາດໄດ້ໜ່ວຍລະ 2,000 ບາດເນາະ. ສາທຸ ສາທຸ. ເອົາ ເຈົ້າກໍຢາກໄດ້ຫວາ? ເອີ ອັນນີ້ດຽວໃຫ້ແມ່ຕິກ ແມ່ຕິກ ຈົວອານົນ. ເອົາ ຍັງໄດ້ຈັກບາດລະ? ແມ່ຕິກ ເອົາໄປ. ແມ່ຕຳແໜ່ງ ຜູ້ຕໍ່ມາແມ່ຕຳແໜ່ງຈົວນີ້ເດີ ຈົວນີ້ເດີ. ເອົາໃຫ້ພອນເຈົ້າພາບກ່ອນແມ່ ຈົວນົນ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ໂອ້ ຂໍໃຫ້ລວຍໆ ປັງໆ ເດີ. ສາທຸ. ແມ່ຕິກ ຈົວອານົນ. ແມ່ ຈົວນີ້ ຈົວນີ້ນີ້ ຄິດວ່າມີບໍ່? ຮະ? ບໍ່ຮູ້. ໂອ້ ເອົາ ແມ່ຕຳແໜ່ງຮັບເປັນເຈົ້າພາບຂອງໂຈນີ້ ເອົາ ສາທຸ ໃຫ້ພອນແດ່ຕິ ໃຫ້ພໍ່ສຸຂະພາບແຂງແຮງເດີ ອາຍຸເພິ່ນ 60 ຂຶ້ນແລ້ວ ໃກ້ຊິ 70 ລະ ຍາວໂພດ ເອົາສັ້ນໆແດ່ຕິ ເຮັງໆລວຍໆກໍໄດ້ນະ ສາທຸ ລຽບຮ້ອຍ ຮັລໂຫຼ ແມ່ລວຍໆ ປັງໆ ຖືກເລກຖືກຫວຍເດີ ໄດ້ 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 ສາທຸ ເອົາ ນີ້ໆໆ ເອົາ ໂຍມເອັມອອນ ເອັມອອນ ເອັມອອນກໍໜຶ່ງໜ່ວຍ ຈົວໄດ້ອັນນີ້ ເສດຖີດົງໃບ ໂອ້ ເສດຖີ ເອົາ ເສດຖີໜຶ່ງໃບ ເອົາ ໃຫ້ພອນແດ່ຕິ ຂໍໃຫ້ແມ່ອອກໂຊກດີລ່ຳລວຍ ຖືກຫວຍຖືກເລກ ຂໍໃຫ້ໄດ້ລາງວັນທີໜຶ່ງເດີ ໂອ້ ສາທຸ ຈະເລີນໃນສິນໃນທຳແດ່ຕິ ແມ່ສິລິ ແມ່ສິລິອີກໜຶ່ງໜ່ວຍ ສິລິ ຈົວເລມອນເນາະ ເລມອນ ເລມອນໜຶ່ງໜ່ວຍ ເບິ່ງດູ ໂຈກອງຄຳ ເບິ່ງດູ ໂຈກອງບຸນນີ້ມີບໍ່ເນາະ ເບິ່ງດູ ເອົາ ເບິ່ງກ່ອນ ໂຈກອງບຸນນີ້ຊິມີເຈົ້າພາບບໍ່ວະ ຍັງຫາຢູ່ໄດ໋ນີ້ນະ ເອົາ ເບິ່ງກ່ອນ ເອົາ ຄອມເມັນມາເດີແມ່ໆເດີ ພະອາຈານອ່ານຂໍ້ຄວາມບໍ່ທັນເນາະ ເມື່ອກີ້ນີ້ຂອງ ເບິ່ງກ່ອນເດີ ເບິ່ງກ່ອນເດີ ເອົາ ໂຈກອງບຸນນີ້ ເອົາ ເບິ່ງດູ ໂຈກອງບຸນນີ້ຊິມີບໍ່ເນາະ ແມ່ສຸວະມານ ໂອ້ຍ ມີເສີຍ ເອົາແມ່ ເອົາ ໃຫ້ພອນແດ່ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ຂໍໃຫ້ແມ່ອອກເຮັງໆ ລວຍໆ ປັງໆ ເດີ ສາທຸ ເອົາ ແມ່ສຸວະມານ ໂອ້ ອົງນີ້ກໍຢາກໄດ້ວະເຮີ້ຍ ອົງເປ ອົງດຽງນີ້ ໂອ້ ບາດເຈົ້າເດ້ ໂອ້ ໂອ້ ຮັບບາດກ່ອນ ຮັບປັດໄຈກ່ອນ ມາ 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 ສາທຸ ເອົາ ຂໍໃຫ້ເຮັງໆ ລວຍໆ ປັງໆ ເດີ ນີ້ໆ ເຮັງໆ ໝານໆ ໂອ້ ຕົວນີ້ກະ ຫັ້ນນະ ເອົາວະ ຕົວນີ້ ຢາກໄດ້ບໍ່? ໂອ້ ໝູ່ກໍຢາກໄດ້ເນາະ ຈົວຫຍັງ ຊື່ຫຍັງ? ຈົວໂຕ້ ຈົວໂຕ້ນີ້ແມ່ບົວຂາວ ແມ່ບົວຂາວ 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 ຈົວໂຕ້ ເອົາ ເອົາ ຜູ້ໃດຢາກໄດ້ອີກ ເອົາ ຮະ ຈົວນີ້ກໍຢາກໄດ້ຫວາ ເອົາອອກໄປແມ່ ເອົາໃຫ້ພອນ ເອົາໃຫ້ພອນເນາະ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ ເອົາ ຕົວນີ້ກໍຢາກໄດ້ຫວາ ບາດເຈົ້າເດ້ລະ ບາດເປື້ອນ ເປັນຈັ່ງໃດເປື້ອນ? ໂອ້ ບາດເຮົາໃຊ້ມາຫຼາຍປີແລ້ວ ເຂົ້າຂຶ້ນຂີ້ໝ້ຽງແລ້ວ ໂອ້ ເອົາ ແມ່ເດືອນເດີ ແມ່ເດືອນນະພາ ຊື່ຈັ່ງໃດລະ? ແມັກ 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 ເອົາ ສາທຸ ສາທຸ ເບິ່ງກ່ອນ ໄດ້ຈັກໜ່ວຍລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ແລ້ວ ເອົາ ປິດ ເອົາ ຜູ້ໃດ ເອົາ ຜູ້ໃດຊິປິດທ້າຍບາດນີ້ ເອົາ ຜູ້ໃດ ໂຍມແມ່ ໂຍມພີ່ທ່ານໃດຊິປິດທ້າຍ ເອົາ ເອົາ ຊິປິດທ້າຍ ຊິປິດທ້າຍ ມີບໍ່? ຮະ? ເຮີ້ຍ ໄປເອົາຫັ້ນມາດູເຮີ້ຍ ດຽວເຮົາພິເສດ ເຮົາໃຫ້ພອນເຈົ້າພາບພິເສດບາດນີ້ມາ ສວດນະໂມເມເນາະ ເອົາມາ ມາສວດນຳກັນເຮີ້ຍ ມາສວດນຳ ມາເໝິດທຸກອົງ ມາ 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 ນັ່ງເປັນວົງ ເອົາ ປຽກບໍ່ເຮີ້ຍ ຢືນເອົາເນາະ ຢືນເອົາເນາະ ຢືນ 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 ນັ່ງ ຢືນເປັນວົງ ເອົາ ຈັບແຂນ ຢືນເປັນວົງ ເອົາ ຈັບແມ່ເຮີ້ຍ ໂຈໃຫຍ່ ມາ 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 ຊ່ອຍກັນ ຊ່ອຍກັນ ຢືນເຮັດກຳແພງສອງຊັ້ນເດີລະ ເຮັດກຳແພງສອງຊັ້ນ ເອົາ ເອົາ ໂຈ ມາຈັບແມ່ ໂຈໃຫຍ່ ໂຈໃຫຍ່ ໄວໆໆ ເອົາ ຄືອະໄລເຈົ້າຄະ? ອໍ ເຈົ້າພາບບາດຄະແມ່ປະນອມ ແມ່ນລະ ມາບາດນີ້ ຈັບເຂົ້າມາ ອີ ອໍ ເປ ເອົາ one two three ສ່ຳນັ້ນລະ ສ່ຳນັ້ນ ເອົາ ຈັບອີກ ກຳແພງຄັ້ງທີສອງ ອີກວົງໜຶ່ງ ອີກວົງໜຶ່ງ ມາ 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 ເອົາ ຈັບເຂົ້າ ກຳແພງເຂົ້າ ຈັບຊ່ວຍໆກັນໄວໆ ເຂົ້າມາ ເຂົ້າມາ ສາທຸ ສາທຸ ນີ້ ໝົດແລ້ວບໍ່? ໝົດກັນບໍ່? ໝົດກັນບໍ່? ທາງພຸ້ນເດ້ ທາງພຸ້ນເດ້ ຍັງບາງຢູ່ເອີຍ. ໃຫ້ມັນຕິດກັນໄໝ? ເອົາ ເບິ່ງ ນີ້ ເອົາ ຕຽມພ້ອມ ພ້ອມໝົດແລ້ວບໍ່? ພ້ອມ ເອົາ ຕຽມເນາະ ນະໂມເມເດີ ນະໂມເມຈົບໜຶ່ງເນາະ ໃຫ້ເຈົ້າພາບເຈົ້າສັດທາທຸກຄົນທຸກທ່ານເດີ ໜຶ່ງ ສອງ ສາມ ນະໂມເມ ພຸດທະເຕຊະສາ ລັດຕະນະຕະຍະທຳເມກະເຕ ສີເທວາ ນາຣາຍະປະລະເມສຸລາ ສີປິບຣຳມາຈະ ອິນທາຈະ ຈະຕຸໂລກາ ຄຳພີລະຄະກາ ສະມຸດທາ ພູຕຸງ ຄັງຄາຈະ ສະຣຳປະໄຊຍະປະສິດທິ ພະວັນຕຸເຕ ໄຊຍະ ໄຊຍະ ທໍລະນີ ທໍລະນີ ອຸດຕະຕິ ອຸດຕະຕິ ນາທິ ນາທິ ໄຊຍະ ໄຊຍະ ຂະຄົນລະຕົນລະນິໄສ ນະເມລຸລາຊະພົນ ນໍລະສີ ໄຊຍະ ໄຊຍະ ຄຳພີລະໂສພີ ນາເຄນທະນາຄີ ປີສາຈະພູຕະກາລີ ໄຊຍະ ໄຊຍະ ທຸນນິມິດຕະໂລຄີ ໄຊຍະ ໄຊຍະ ສິງເຄສຸທາທານະມຸຄະສາ ໄຊຍະ ໄຊຍະ ວະລຸນະມຸຂາຍາຕາ ໄຊຍະ ໄຊຍະ ຈຳປາທິນາຄະກຸລະຄັນໂທ ໄຊຍະ ໄຊຍະ ຄັດສະພົນ ພູຊົງສີຫາ ເພຍຄະຕິປາ ໄຊຍະ ໄຊຍະ ວະລຸນະມຸຂາຍາຕາ ສິຕະເສນາລີ ປຸນນະສຸທິນໍລະດີ ໄຊຍະ ໄຊຍະ ສຸຂາ ສຸຂາຊີວີ ໄຊຍະ ໄຊຍະ ທໍລະນີ ທະເລ ສະທາສຸໄສຍາ ໄຊຍະ ໄຊຍະ ທໍລະນີ ສານຕິງ ສະທາ ໄຊຍະ ໄຊຍະ ມັງຄະລາລັນຍາ ພະວາເຂ ໄຊຍະ ໄຊຍະ ວະລຸນະຍາເຂ ໄຊຍະ ໄຊຍະ ລັກຂະເສ ສຸລະພູສະເຕຊາ ໄຊຍະ ໄຊຍະ ພຣະເມນະຄະນາ ໄຊຍະ ໄຊຍະ ລາຊາທິລາຊາໄຊ ໄຊຍະ ໄຊຍະ ປະທະວິງ ສາພັງ ໄຊຍະ ໄຊຍະ ອະລະຫັນຕາ ປະເຈກະພຸດທະສາວັງ ໄຊຍະ ໄຊຍະ ມະເຫສຸໂລ ຫະໂລ ຫະລິນເທວາ ໄຊຍະ ໄຊຍະ ພຣະມາສຸລະໂຄ ໄຊຍະ ໄຊຍະ ນາໂຄ ວິລຸລະຫະໂຄ ວິລຸປະໂຄ ຈັນຕິມາລະວິ ອິນໂດຈະ ເວນະເຕຍໂຍຈະ ກຸເວໂລ ວະລຸໂນປິຈະ ອະຄິວາໂຍຈະ ປາຊຸນໂນ ກຸມາໂລ ຕະຕະລະຕະໂກ ອະຕາລະສະມະຫາເທວາ ສິດທິຕາປະອາທະໂຍ ອິສິໂນ ສາວະກາ ສາປະໄຊຍະລາໂມ ພະວັນຕຸເຕ ໄຊຍະທຳໂມຈະ ສັງໂຄຈະ ທັດສະປາໂລຈະ ໄຊຍະຕັງ ເອເຕນະ ໄຊຍະເຕເສນະ ໄຊຍະໂສຕິ ພະວັນຕຸເຕ ເອເຕນະ ພຸດທະເຕເສນະ ໂຫນຕຸເຕ ໄຊຍະມັງຄະລັງ ໄຊໂຍປິ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ຈຳປາຕິມະໂຕ ປະລາຊະໂຍ ອຸໂກຊະຍັງ ໂພທິມັນເຕ ປະໂມທິຕາ ໄຊຍະຄະນາ ບຣຳມະຄະນາ ມະເຫສິໂນ ໄຊໂຍປິ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ຈຳປາຕິມະໂຕ ປະລາຊະໂຍ ອຸໂກຊະຍັງ ໂພທິມັນເຕ ປະໂມທິຕາ ໄຊຍະຄະນາ ອິນທະຄະນາ ມະເຫສິໂນ ໄຊໂຍປິ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ຈຳປາຕິມະໂຕ ປະລາຊະໂຍ ອຸໂກຊະຍັງ ໂພທິມັນເຕ ປະໂມທິຕາ ໄຊຍະຄະນາ ເທວະຄະນາ ມະເຫສິໂນ ໄຊໂຍປິ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ຈຳປາຕິມະໂຕ ປະລາຊະໂຍ ອຸໂກຊະຍັງ ໂພທິມັນເຕ ປະໂມທິຕາ ໄຊຍະຄະນາ ສຸພັນນະຄະນາ ມະເຫສິໂນ ໄຊໂຍປິ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ຈຳປາຕິມະໂຕ ປະລາຊະໂຍ ອຸໂກຊະຍັງ ໂພທິມັນເຕ ປະໂມທິຕາ ໄຊຍະຄະນາ ນາມະຄະນາ ມະເຫສິໂນ ໄຊໂຍປິ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ຈຳປາຕິມະໂຕ ປະລາຊະໂຍ ອຸໂກຊະຍັງ ໂພທິມັນເຕ ປະໂມທິຕາ ໄຊຍະຄະນາ ສະບຣຳມະຄະນາ ມະເຫສິໂນ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫ ຫິ ຊະຍະສສຸ ຊະຍະມັງຄະເລ ອະປະລາຈິຕະປັນລັງເກ ສີເສ ປະຖະວິໂປກຄະເລ ອະພິເສເກ ສັບພະພຸດທານັງ ອັກຂັປປັດໂຕ ປະໂມທະຕິ ສຸນັງຄະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດຖັງ ບຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນີທິເຕ ປະທັກຂິນາ ປະທັກຂິນານິ ກັດຕວານະ ລະພັນຕະເຕ ປະທັກຂິເນ ເຕ ອັດຖະລັດຖາ ສຸຂິຕາ ວິລຸນຫາ ພຸດທະສາສະເນ ອະໂລຄາ ສຸຂິຕາ ໂຫນທາ ສະຫະ ສັບເພຫິ ຍາຕິພິ ສຸນັນຕຸ ໂຫນຕຸ ເຍ ເທວາ ອັດສະມິງ ຖາເນ ອະທິກາຍຸກາ ສະທາ ໂຫນຕຸ ສຸຂິຕາ ໂຫນຕຸ ສັບພະທາ ລະຂັນຕຸ ສັບພະສັດຕານັງ ລະຂັນຕຸ ຊິນະສາສະນັງ ຍະກາຈິ ປັດຖະວາ ເຕສັງ ສັບເພ ປູເຣນຕຸ ມະໂນລະຖາ ຍຸດທະກາເລ ປະວັດສັນຕຸ ວັດສັງ ວັດສະວະລະຫະກະ ໂຣຄາ ຈຸປັດຖະວາ ເຕສັງ ນິວາເຣນຕຸ ຈະ ສັບພະທາ ສຸຂັງ ຈິດຕິ ສຸຂັງ ອະລະຫັນຕຸ ຍັດຖາລະຫັງ ອິມິນະ ປຸນຍະກຳເມນະ ອຸປັດຊາຍະ ຄຸນຸດຕະລາ ອາຈາລິໂຍ ປະກາລະຈະ ມາຕາປິຕາຈະ ຍາຕະກະ ປິຍະມະມັງ ສຸລິໂຍ ຈັນທິມາ ລາຊະ ຄຸນະວັນຕະ ນາລາປິຈະ ພົມມະມາລາຈະ ອິນທາຈະ ຕຸໂລກະປາລາຈະ ເທວະຕາ ຍະໂມ ເມຕາ ມະນຸດສາຈະ ມາສັດຕາ ເວລິກາປິຈະ ສັບເພສັດຕາ ສຸຂີໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງ ຈະ ຕິວິທັນເຕຕຸ ຂິບປັງ ປາເປທະໂວ ມະຕັງ ອິມິນະ ປຸນຍະກຳເມນະ ອິມິນະ ອຸດຕິເສນະ ຈະ ຂິບປະຫາ ສຸລະເພ ເຈວະ ຕະໂນປະທານະ ເສຕານັງ ເຍ ສັນຕາ ເຍ ອິນາ ທຳມາ ໂຕ ມະມັງ ນະສັນຕຸ ສັບພະທາ ເຍວະ ຍະສະສະໂຕ ພະເວ ພະເວ ອຸຊຸຈິດຕັງ ສະຕິປັນຍາ ສັນລິໂຄ ວິລິຍະມິນາ ມາລາ ລະພັນຕຸ ໂນກາສັງ ກາຕຸນຈະ ວິລິເຍສຸ ເມ ໂທ ນາໂທ ທຳໂມ ນາໂທ ວະລຸດທະໂມ ນາໂທ ປັດເຈກະພຸດໂທ ຈະ ສັງໂຄ ນາໂທ ຕະໂລ ມະມັນ ເຕສຸ ທຳມານຸພາເວນະ ມະໂລກາສະ ລະພັນຕຸ ມາ ທຸກຂະປັດຕາ ຈະ ນິທຸກຂະ ພະຍາປັດຕາ ໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາ ຈະ ອັມເມຫິ ສຳປະຕັງ ປຸນຍະສຳພະດັງ ສັບເພ ເທວາ ອະນຸໂມທັນຕຸ. ເອົາ ບົດສວດ ສວດສຸດທ້າຍ ບົດສວດ ອິມັດສະມິງ ມົງຄົນຈັກກະວານເດີ. ອິມັດສະມິງ ມົງຄົນຈັກກະວານ ທັງແປດທິບປະສິດ ຈົ່ງມາເປັນລະກຳແພງແກ້ວ ທັງເຈັດຊັ້ນ ມາປ້ອງກັນລ້ອມຮອບ ນາຕາ ລາຊະເສມານາງ ຈິດເຕ ສະມັນຕາ ສັດຕະໂຍຊະນະ ສັດຕະສະຫັດສານິ ພຸດທະຊາລະ ເຂດເຕ ຣັກຂັນຕຸ ສຸຣັກຂັນຕຸ. ອິມັດສະມິງ ມົງຄົນຈັກກະວານ ທັງແປດທິດປະສິດທິ ຈົ່ງມາເປັນລະກຳແພງແກ້ວ ທັງເຈັດຊັ້ນ ມາປ້ອງກັນລ້ອມຮອບ ຮອບຄອບທົ່ວ ອະນາຕາ ລາຊະເສມານາງ ເຂດເຕ ສະມັນຕາ ສັດຕະໂຍຊະນະ ສັດຕະສະຫັດສານິ ທຳມະຊາລະ ເຂດເຕ ຣັກຂັນຕຸ ສຸຣັກຂັນຕຸ. ອິມັດສະມິງ ມົງຄົນຈັກກະວານ ທັງແປດທິດປະສິດທິ ຈົ່ງມາເປັນລະກຳແພງແກ້ວ ທັງເຈັດຊັ້ນ ມາປ້ອງກັນລ້ອມຮອບ ຮອບຄອບທົ່ວ ອະນາຕາ ລາຊະເສມານາງ ເຂດເຕ ສະມັນຕາ ສັດຕະໂຍຊະນະ ສັດຕະສະຫັດສານິ ປັດເຈກະພຸດທະຊາລະ ປະລິເຂດເຕ ຣັກຂັນຕຸ ສຸຣັກຂັນຕຸ. ອິມັດສະມິງ ມົງຄົນຈັກກະວານ ທັງແປດທິດປະສິດທິ ຈົ່ງມາເປັນລະກຳແພງແກ້ວ ທັງເຈັດຊັ້ນ ມາປ້ອງກັນລ້ອມຄອບທົ່ວ ອະນາຕາ ລາຊະເສມານາງ ເຂດເຕ ສະມັນຕາ ສັດຕະໂຍຊະນະ ສັດຕະສະຫັດສານິ ສັງຄະ ເຂດເຕ ຣັກຂັນຕຸ ສຸຣັກຂັນຕຸ. ສັບເພສັດຕາ ສັດຕາ ໂຫນຕຸ ອະເວລາ ສຸຂະຈີວິໂນ ຂໍໃຫ້ສັດທັງຫຼາຍຈົ່ງ ແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ ກະຕັງ ປຸນຍັງ ປະລະມາຍັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ບຸນອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີນ ສາທຸ. ເອົາ ດຽວໄປສາລາແກ້ວເດີ ແຕ່ຢ່ານັ່ງໂຊຟາ ໄດ້ນັ່ງພື້ນເດີ. ເອົາ ໂຈເດັນຮັບຜິດຊອບເດີ ສາລາແກ້ວ. ດຽວມີໄອ້ສະໄພແບບໜຶ່ງ ໄປໆ ດຽວຊິແຈກອັນນັ້ນໃຫ້ ໄປໆ ນີ້ອອກຕົນຍາດໂຍມ ໃກ້ແລ້ວລະເນາະ ປູກະໂຫຼກ ປູກະເບື້ອງ ປູພື້ນ ໂອ້ ສວຍສົດງົດງາມເນາະ ໂຍມພໍ່ໂຍມແມ່ ພະອາຈານຊິຖ່າຍໃຫ້ເບິ່ງ ຖ່າຍວິດີໂອໃຫ້ເບິ່ງ ສາທຸ ນີ້ ລູກໂຈລູກເນນກໍຕຽມຮຽນໜັງສືຕໍ່ ອະນຸໂມທະນາບຸນກັບເຈົ້າພາບເດີ ໂຍມແມ່ໆເດີ ຫາກວ່າໂຍມແມ່ໂຍມພີ່ທ່ານໃດທີ່ບໍ່ທົ່ງບໍ່ທັນກໍຂໍອະໄພເນາະ ເນື່ອງດ້ວຍມີຈຳນວນຈຳກັດເນາະ ມີ 12 ເຈົ້າພາບເນາະ ມີ 12 ເຈົ້າພາບ ມີ 12 ເຈົ້າພາບ ຄືໂຍມແມ່ນຸ້ຍ ໂຍມແມ່ນຸ້ຍ ແມ່ເມດຕາ ແມ່ຈັນຊວນ ແມ່ບຸນມີ ແມ່ແມວ ແມ່ຕິກ ແມ່ຕຳແໜ່ງ ໂຍມເອັມອອນ ໂຍມແມ່ສິລິ ໂຍມແມ່ສຸວາມານ ໂຍມແມ່ບົວຂາວ ໂຍມແມ່ເດືອນນະພາ ສາທຸ ອະນຸໂມທະນາບຸນກັບເຈົ້າພາບເຈົ້າສັດທາເດີ ສາທຸ ສາທຸ ອ້າວ ດຽວພະອາຈານຈະໄດ້ໄປສອນລູກໂຈລູກເນນເດີ ສອນທ່ອງບົດຮຽນພິເສດພິເສດໃຫ້ລູກໂຈລູກເນນ ໂອ້ ງາມເນາະ ໂຍມພໍ່ໂຍມແມ່ໂຍມພີ່ເນາະ ນີ້ຂະຫຍາບບໍ່ທັນແລ້ວເດ້ນີ້ ຖ້າແລ້ວແຮ່ງສວຍງາມກວ່ານີ້ເນາະ ເບິ່ງພະອາຈານຊິມາຢູ່ໄກໆ ຖ່າຍໃຫ້ເຫັນນີ້ ນີ້ລະປັດຈຸປັດໄຈທີ່ໂຍມພໍ່ໂຍມແມ່ໂຍມພີ່ທີ່ໄດ້ຮ່ວມອຸໂປໂມທະນາສ້າງວັດສ້າງວາຊ່ວຍພະອາຈານນະ ພະອາຈານກໍມາທຸ່ມມາເທ ມາສ້າງມາສາ ມາພັດທະນານີ້ລະ ສາທຸ ໂອ້ ໂຍມແມ່ອຸ່ນ ສະບາຍດີ ສາທຸ ໂຍມແມ່ໜູລັກນີ້ ໂອ້ ສວຍງາມ ສວຍງາມ ນີ້ໆ ລໍໃຫ້ທາງນັ້ນເສັດເນາະ ນີ້ ເດີນມາປຶບ ປຶບ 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 ເດີນມາຂໍພົງຂໍພອນ ເດີນມາສວດມົນ ມາຕັ້ງຈິດອະທິຖານນີ້ ສາທຸ ນີ້ ເປັນບຸນເປັນກຸສົນ ເປັນບຸນເປັນບາລະມີ ອ້າວ ພະອາຈານຂໍອະນຸຍາດປິດໄລເດີ ໂຍມແມ່ໆພີ່ໆເດີ ນອນຫຼັບຝັນດີ ໂຊກດີ ລ່ຳລວຍ ເຮັງໆ ປັງໆ ມີໂຊກມີລາບ ສຸຂະພາບແຂງແຮງ ຫາຍເຈັບຫາຍຈົນ ຫາຍປ່ວຍຫາຍໄຂ້ ຢູ່ຊຸ່ມກິນເຢັນ ເງິນໄຫຼນອງທອງໄຫຼມາ ຄ້າຂາຍລ່ຳລວຍ ລ່ຳລວຍເດີ ສາທຸ ນີ້ ບ່ອນນີ້ຄືຈຸດດອກບົວອະທິຖານເນາະ ສາທຸ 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 ຈະເລີນພອນໂຍມພີ່ອຸໄທ ອຸໄທວັນ ໂຍມລຽນ ສາທຸ ໂຍມແມ່ໆທຸກຄົນທຸກທ່ານລະເນາະ ທີ່ເຂົ້າມາຊົມມາເບິ່ງໃນຄລິບນີ້ ໂຍມແມ່ສົມພອນ ຍັງໄມ່ເຫັນໂຍມແມ່ພາເນາະ ແມ່ພາເປັນຈັ່ງໃດ ແມ່ພາໂຄລາດ ໂຍມພີ່ອ້ອມ ໂຍມພີ່ອ້ອມ ທາລິກາ ໂຍມແມ່ພັດສະລີ ໂຍມແມ່ໜູລັກ ໂຍມແມ່ໆພີ່ໆ ສາທຸ ເອົາ ໂຍມຫຼາຍຄົນຫຼາຍທ່ານຢູ່ເນາະ ສາທຸ ສາທຸ ພະອາຈານຂໍອະນຸຍາດປິດໄລປິດແຊກ່ອນເດີ ໂອ້ ໂຍມນ້ອຍປານນີ້ຍັງເຂົ້າມາເນາະ ເຈົ້ານີ້ເນາະ ແມ່ໃຫຍ່ນ້ອຍ ສາທຸ ສາທຸ ແມ່ນ້ອຍໜອງຄາຍດ້ວຍ ຈະເລີນພອນ ໂຍມແມ່ນ້ອຍໜອງຄາຍ ແລ້ວກະໂຍມນ້ອຍຢູ່ກຸງເທບເນາະ ສາທຸ ໂຍມເອັມອອນ ສາທຸ ສາທຸ ພະອາຈານຂໍອະນຸຍາດປິດໄລແລ້ວເດີ.